ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າປະຈຳວັນອັງຄານ ວັນທີ 19 ພຶດສະພາ 2026. ຂ່າວພາກນີ້ພົບກັບໂຄສົກພັນງາ ສຸທິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ເຈົ້າ ສະບາຍດີຕອນເຊົ້າ. ສະບາຍດີຕອນເຊົ້າພັນງາ. ເຈົ້າ ມື້ນີ້ຂ່າວເຊົ້າມີຫຼາຍຂ່າວທີ່ໜ້າສົນໃຈເຊັ່ນເຄີຍ ມານຳສະເໜີຕໍ່ທ່ານຜູ້ຊົມ ມີທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ສຳລັບຂ່າວພາຍໃນປະເທດ ເຮົາມີຂ່າວກ່ຽວກັບໂຄງການສົ່ງເສີມການຜະລິດກະສິກຳໃຫ້ແກ່ບັນດາແມ່ຍິງ ເພື່ອປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ ໃຫ້ມີຄວາມເຂັ້ມແຂງ ໂດຍສະເພາະກໍແມ່ນທາງເອື້ອຍນ້ອງແມ່ຍິງຂອງທາງແຂວງຫົວພັນ ໃນຈຳນວນ 1,000 ກວ່າຄອບຄົວ ໃນການຜະລິດສະບຽງອາຫານ ແລະ ນອກຈາກນັ້ນກໍຍັງມີຂ່າວກ່ຽວກັບການທຳລາຍສິນຄ້າໝົດອາຍຸ ເຊິ່ງເວົ້າເຖິງວ່າສິນຄ້າໝົດອາຍຸນີ້ກໍເປັນສິ່ງໜຶ່ງທີ່ມັນໄດ້ສົ່ງຜົນກະທົບຕໍ່ສຸຂະພາບຂອງຄົນເຮົາ ຫຼືວ່າຖ້າວ່າຮ້າຍແຮງໄປກວ່ານັ້ນນີ້ ຈະເຖິງຂັ້ນຮອດເສຍຊີວິດກໍເປັນໄດ້ເດ້ເນາະ. ສະນັ້ນເພິ່ນຈຶ່ງມີການກວດກາກວດເຂັ້ມຂອງທາງພະແນກອຸດສາຫະກຳ ແລະ ການຄ້າຂອງທາງແຂວງໄຊສົມບູນ ໄດ້ຮ່ວມກັບທາງພາກສ່ວນທີ່ກ່ຽວຂ້ອງນີ້ ໄດ້ມີການທຳລາຍສິນຄ້າອຸປະໂພກບໍລິໂພກທີ່ໝົດອາຍຸ. ເຈົ້າ, ພ້ອມດຽວກັນນັ້ນ ທາງເມືອງທ່າໂທມຂອງແຂວງໄຊສົມບູນກໍໄດ້ອອກແຈ້ງການ ເພື່ອໃຫ້ສຳລັບຜູ້ໃດທີ່ມີເບາະແສກ່ຽວກັບການຈູດປ່າ ຫຼືວ່າຈັບຈອງປ່າໂດຍທີ່ບໍ່ໄດ້ຮັບອະນຸຍາດເນາະ. ອັນນີ້ເພິ່ນມີລາງວັນນຳຈັບເຖິງ 5 ຫຼື ເຖິງ 20 ລ້ານກີບ. ດຽວເຮົາມີລາຍລະອຽດມານຳສະເໜີ. ຕໍ່ກັບເລື່ອງດັ່ງກ່າວນີ້ກໍຄືເພື່ອເປັນການປ້ອງກັນ ໃນໄລຍະທີ່ຜ່ານມານີ້ກໍສັງເກດເຫັນວ່າມີການຈັບຈອງ ຫຼືວ່າມີການຈູດປ່າເພື່ອທຳການຜະລິດ ເຮັດໃຫ້ເກີດມີສະພາບໄຟໄໝ້ລາມປ່າເປັນຈຳນວນຫຼາຍ. ສະນັ້ນເພິ່ນຈຶ່ງມີການຕັ້ງກະຕິການີ້ຂຶ້ນມາເນາະ. ຜູ້ໃດທີ່ຮູ້ເບາະແສກໍແຈ້ງ ຈະມີລາງວັນໃຫ້ຕັ້ງແຕ່ 5 ລ້ານກີບເຖິງ 20 ລ້ານກີບ. ນອກຈາກນັ້ນກໍຍັງມີຂ່າວອື່ນໆອີກ ທັງພາຍໃນ ແລະ ຕ່າງປະເທດ ໃນການນຳສະເໜີຂ່າວເຊົ້າໃນມື້ນີ້ເຊັ່ນເຄີຍ. ເລີ່ມດ້ວຍຂ່າວຂອງທ່ານນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນມື້ວັນທີ 18 ພຶດສະພານີ້ ທ່ານໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທາງຜູ້ຕາງໜ້າພິເສດຂອງປະທານາທິບໍດີແຫ່ງສາທາລະນະລັດກິກິສຖານ ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນໂອກາດດັ່ງກ່າວນີ້ ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ກໍໄດ້ສະແດງຄວາມຊົມເຊີຍ ແລະ ຍິນດີຕ້ອນຮັບຕໍ່ກັບການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງທ່ານ ອານວາ ອານາບາເອັຟ ເອກອັກຄະລັດຖະທູດແຫ່ງສາທາລະນະລັດກິກິສຖານປະຈຳລາວ, ມີສຳນັກງານສະຖານທູດຕັ້ງຢູ່ກົວລາລັມເປີຂອງປະເທດມາເລເຊຍ ໃນນາມຜູ້ຕາງໜ້າພິເສດຂອງປະທານາທິບໍດີກິກິສຖານໃນຄັ້ງນີ້. ພ້ອມທັງໄດ້ສະແດງຄວາມຂອບໃຈຕໍ່ກັບລັດຖະບານ ແລະ ປະຊາຊົນກິກິສຖານ ທີ່ໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນດ້ານຕ່າງໆ. ຜ່ານມາໃນເມື່ອກ່ອນກໍຄືສະໄໝອະດີດສະຫະພາບໂຊວຽດ, ກິກິສຖານ ເຊິ່ງກໍເປັນໜຶ່ງໃນບັນດາລັດອະດີດສະຫະພາບໂຊວຽດ ທີ່ໄດ້ໃຫ້ການຊ່ວຍເຫຼືອທາງດ້ານການພັດທະນາຊັບພະຍາກອນມະນຸດແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກໍຫວັງວ່າສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກິກິສຖານນີ້ຈະຮ່ວມມືກັນໃນຂອບຂອງການຮ່ວມມືສອງຝ່າຍ ແລະ ຫຼາຍຝ່າຍໃຫ້ແໜ້ນແຟ້ນຍິ່ງໆຂຶ້ນ. ພ້ອມດຽວກັນນີ້, ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ກໍໄດ້ຝາກຄວາມຢ້ຽມຢາມຖາມຂ່າວອັນອົບອຸ່ນເຖິງທ່ານ ອາດືນເບັກ ກາຊືມາລີເຢຟ ນາຍົກລັດຖະມົນຕີແຫ່ງສາທາລະນະລັດກິກິສຖານຕື່ມອີກ. ໃນຂະນະດຽວກັນ, ທ່ານເອກອັກຄະລັດຖະທູດ ອານວາ ອານາບາເອັຟ ໃນນາມຜູ້ຕາງໜ້າພິເສດຂອງປະທານາທິບໍດີກິກິສຖານ ກໍໄດ້ສະແດງຄວາມຂອບໃຈຕໍ່ກັບການຕ້ອນຮັບອັນອົບອຸ່ນ ແລະ ກໍໄດ້ສະແດງຄວາມໝາຍໝັ້ນວ່າຈະສືບຕໍ່ໃນການເຮັດວຽກຮ່ວມກັນກັບທາງຝ່າຍລາວຢ່າງໃກ້ຊິດ ເພື່ອປະກອບສ່ວນເຂົ້າໃນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບ, ການຮ່ວມມືອັນດີລະຫວ່າງກິກິສຖານ ແລະ ລາວໃຫ້ນັບມື້ນັບຂະຫຍາຍຕົວຍິ່ງໆຂຶ້ນ ແລະ ນຳເອົາຄວາມຢ້ຽມຢາມຖາມຂ່າວຈາກປະທານາທິບໍດີ ຊາດູ ຊາບາຣົບ ເຖິງປະທານປະເທດ ທອງລຸນ ສີສຸລິດ. ໃນໂອກາດດັ່ງກ່າວນີ້, ທັງສອງຝ່າຍກໍໄດ້ມີການຕີລາຄາສູງຕໍ່ກັບສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີທີ່ເປັນມູນເຊື້ອມາແຕ່ດົນນານ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກິກິສຖານ ໄດ້ສ້າງຕັ້ງສາຍພົວພັນທາງການທູດນຳກັນ ໃນວັນທີ 13 ກໍລະກົດ ຂອງປີ 1995. ພິເສດໃນປີ 2025 ທີ່ຜ່ານມາ, ທັງສອງຝ່າຍນັ້ນກໍໄດ້ມີການສະເຫຼີມສະຫຼອງການສ້າງຕັ້ງສາຍພົວພັນທາງດ້ານການທູດຄົບຮອບ 30 ປີ, ເຊິ່ງທັງສອງຝ່າຍກໍໄດ້ມີການແລກປ່ຽນສານຊົມເຊີຍເຊິ່ງກັນແລະກັນ, ສະແດງໃຫ້ເຫັນເຖິງສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງສອງຊາດ ລາວ ແລະ ກິກິສຖານ. ທັງສອງຝ່າຍຍັງໄດ້ມີການຕີລາຄາສູງຕໍ່ກັບການຍົກເວັ້ນວີຊາ ສຳລັບຜູ້ທີ່ຖືໜັງສືຜ່ານແດນການທູດ ແລະ ລັດຖະການນຳກັນ ລົງນາມໃນປີ 2016 ທີ່ຜ່ານມາ ແລະ ເລີ່ມຈັດຕັ້ງປະຕິບັດແມ່ນປີ 2017 ສະແດງອອກໃນການຊຸກຍູ້ຊ່ວຍເຫຼືອສະໜັບສະໜູນເຊິ່ງກັນແລະກັນໃນພາກພື້ນ ແລະ ສາກົນຕະຫຼອດມາ. ຄະນະໂຄສະນາອົບຮົມສູນກາງພັກໄດ້ຈັດກອງປະຊຸມປະກອບຄຳເຫັນຕໍ່ຮ່າງບົດລາຍງານການເມືອງ, ຮ່າງແຜນພັດທະນາວຽກງານໂຄສະນາອົບຮົມ ແລະ ດຳເນີນການປ່ອນບັດທາບທາມບຸກຄະລາກອນທີ່ຈະສະໝັກເຂົ້າເປັນຄະນະບໍລິຫານງານພັກ ຄະນະໂຄສະນາອົບຮົມສູນກາງພັກ ສະໄໝທີ 6 ຮອບທີ 3 ເຊິ່ງໄດ້ຈັດຂຶ້ນໃນວັນທີ 16 ພຶດສະພາ 2026 ນີ້. ໂດຍການໃຫ້ກຽດເປັນປະທານຂອງທ່ານສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີບັນດາຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຄະນະບໍລິຫານງານພັກ, ຄະນະຮັບຜິດຊອບ, ລົງຊຸກຍູ້ ແລະ ຕິດຕາມການກະກຽມກອງປະຊຸມໃຫຍ່ ຈາກຄະນະຈັດຕັ້ງສູນກາງພັກ, ຄະນະກວດກາສູນກາງພັກ ພ້ອມດ້ວຍຜູ້ແທນສົມບູນເຂົ້າຮ່ວມ. ໃນໂອກາດນີ້ ຜູ້ເຂົ້າຮ່ວມໄດ້ຮັບຟັງການຜ່ານຮ່າງບົດລາຍງານການເມືອງຂອງຄະນະບໍລິຫານງານພັກ, ຄະນະໂຄສະນາອົບຮົມສູນກາງພັກສະໄໝທີ 5, ຮ່າງແຜນພັດທະນາວຽກງານໂຄສະນາອົບຮົມຂອງຄະນະໂຄສະນາອົບຮົມສູນກາງພັກ ເພື່ອໃຫ້ບັນດາຜູ້ແທນສົມບູນພ້ອມກັນສຸມໃສ່ປະກອບຄຳຄິດຄຳເຫັນໃສ່ຮ່າງລາຍງານການເມືອງດັ່ງກ່າວ. ໂອກາດນີ້ ສະຫາຍ ຄຳພັນ ເຜີຍຍະວົງ ໄດ້ມີຄຳເຫັນຊີ້ນຳ ໂດຍເນັ້ນໃຫ້ຄະນະພັກ, ຜູ້ແທນສົມບູນ ຍົກສູງຄວາມຮັບຜິດຊອບການເມືອງຂອງຕົນ, ສຸມໃສ່ປະກອບຄຳເຫັນໃສ່ຮ່າງບົດລາຍງານການເມືອງດັ່ງກ່າວ, ໂດຍສະເພາະແຜນພັດທະນາ 5 ປີຕໍ່ໜ້າ ຈະສຸມໃສ່ຈັດຕັ້ງປະຕິບັດ ແລະ ພັດທະນາວຽກງານຈຸດສຸມໃດ ເພື່ອເຮັດໃຫ້ວຽກງານດ້ານຕ່າງໆ ພາຍໃນຄະນະໂຄສະນາອົບຮົມສູນກາງພັກ ຫັນໄປສູ່ຄວາມທັນສະໄໝ ແລະ ປະສົບຜົນສຳເລັດຕາມຈຸດປະສົງຄາດໝາຍທີ່ວາງໄວ້. ແນໃສ່ເປັນທິດທາງເພື່ອນຳໄປສູ່ການປັບປຸງ, ແກ້ໄຂ, ເຮັດໃຫ້ຮ່າງບົດລາຍງານການເມືອງມີຄວາມຄົບຖ້ວນ, ສົມບູນ ເພື່ອນຳໄປລາຍງານ, ພິຈາລະນາ ແລະ ຮັບຮອງໃນກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກ, ຄະນະໂຄສະນາອົບຮົມສູນກາງພັກທີ່ຈະຈັດຂຶ້ນໃນມໍ່ໆນີ້. ຈາກນັ້ນ ສະຫາຍ ພູຂົງ ພີລາເພັດ ຄະນະພັກ, ຫົວໜ້າກົມກໍ່ສ້າງພັກ, ຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານມາດຖານເງື່ອນໄຂຂອງຜູ້ທີ່ຈະສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານພັກ, ຄະນະປະຈຳພັກ, ເລຂາ, ຮອງເລຂາພັກ ແລະ ປະທານ, ຮອງປະທານກວດກາ. ໃນໂອກາດດັ່ງກ່າວ, ສະຫາຍ ຄຳພັນ ເຜີຍຍະວົງ ໄດ້ມີຄຳເຫັນຊີ້ນຳຢ່າງໃກ້ຊິດ, ໂດຍເນັ້ນໜັກເຖິງຄວາມສຳຄັນໃນການເລືອກເຟ້ນບຸກຄະລາກອນທີ່ຈະເຂົ້າມາບໍລິຫານວຽກງານຂອງຄະນະໂຄສະນາອົບຮົມສູນກາງພັກ ຕ້ອງແມ່ນຜູ້ທີ່ມີຄຸນນະພາບ ເພື່ອສາມາດນຳພາພັດທະນາວຽກງານໃຫ້ດີຂຶ້ນຢ່າງບໍ່ຢຸດຢັ້ງ, ພ້ອມທັງເນັ້ນວ່າ ໂຄງປະກອບຂອງຄະນະບໍລິຫານງານຊຸດໃໝ່ ຄວນມີຕົວແທນຈາກທຸກກົມ ເພື່ອເປັນຫຼັກແຫຼ່ງໃນການຊີ້ນຳນຳພາ ແລະ ຕ້ອງຮັບປະກັນໃຫ້ມີສັດສ່ວນຂອງເພດຍິງ ແລະ ເພດຊາຍຢ່າງເໝາະສົມ. ໃນຕອນທ້າຍຂອງກອງປະຊຸມ, ຜູ້ເຂົ້າຮ່ວມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ດຳເນີນການປ່ອນບັດທາບທາມບຸກຄະລາກອນຮອບທີ 3 ຢ່າງຖືກຕ້ອງຕາມກົດລະບຽບຫຼັກການ. ຫ້ອງວ່າການສຳນັກງານປະທານປະເທດໄດ້ເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ຍົກໃຫ້ເຫັນເຖິງຄວາມເປັນມາຂອງວັນກຳມະກອນສາກົນຄົບຮອບ 140 ປີ ແລະ ຂໍ້ແຂ່ງຂັນຫາເປັນເຈົ້າຂອງກຳມະບານລາວ. ໃນມື້ວັນທີ 18 ພຶດສະພາ 2026 ນີ້ ທີ່ຫ້ອງວ່າການສຳນັກງານປະທານປະເທດ ໄດ້ມີການຈັດກອງປະຊຸມເຜີຍແຜ່ ແລະ ເຊື່ອມຊຶມເອກະສານສຳຄັນຂອງພັກ, ພ້ອມທັງລະນຶກເຖິງວັນສຳຄັນຂອງຊົນຊັ້ນກຳມະກອນ ພາຍໃຕ້ການເປັນປະທານຂອງສະຫາຍ ນາງ ວຽງທອງ ສີພັນດອນ ຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີເລຂາ, ຮອງເລຂາຄະນະພັກ, ຄະນະກົມ ພ້ອມດ້ວຍສະມາຊິກພັກ, ພະນັກງານເຂົ້າຮ່ວມ. ສຳລັບການເຊື່ອມຊຶມເຜີຍແຜ່ເນື້ອໃນເອກະສານສຳຄັນຕ່າງໆ ເປັນຕົ້ນກໍແມ່ນເນື້ອໃນຈິດໃຈ, ວິໄສທັດ, ທິດທາງ ແລະ ຄາດໝາຍສູ້ຊົນຕ່າງໆຂອງພັກ ເພື່ອນຳໄປຜັນຂະຫຍາຍເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງ ພາຍໃນສຳນັກງານໃຫ້ປາກົດເປັນຈິງ ແລະ ຮັບຮູ້ເຂົ້າໃຈບັນດາທິດຕິກຳ ແລະ ຄຳຊີ້ນຳອັນສຳຄັນຂອງສູນກາງພັກ ເຊັ່ນ ຄຳສັ່ງວ່າດ້ວຍການຈັດຕັ້ງເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ຄຳແນະນຳກ່ຽວກັບການຈັດຕັ້ງເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ເຊິ່ງຖືເປັນເຂັມທິດເຍືອງທາງໃນການສ້າງແຜນການເຄື່ອນໄຫວໃຫ້ສອດຄ່ອງກັບແນວທາງຂອງພັກໃນໄລຍະໃໝ່. ຜູ້ທີ່ເຂົ້າຮ່ວມຍັງໄດ້ລະນຶກເຖິງຄວາມເປັນມາຂອງວັນກຳມະກອນສາກົນ ເພື່ອເປັນການສະເຫຼີມສະຫຼອງ ແລະ ລະນຶກເຖິງວັນສຳຄັນຂອງຊົນຊັ້ນກຳມະກອນ ໃນໂອກາດຄົບຮອບ 140 ປີ, ຄືນັບຕັ້ງແຕ່ວັນທີ 1 ພຶດສະພາຂອງປີ 1886 ເຖິງ 1 ພຶດສະພາ 2026 ແຫ່ງ ທີ່ມີປະຫວັດສາດແຫ່ງການຕໍ່ສູ້ອັນພິລະອາດຫານຂອງຊົນຊັ້ນກຳມະກອນໃນໂລກ, ໂດຍສະເພາະກໍແມ່ນເຫດການໃນວັນທີ 1 ພຶດສະພາຂອງປີ 1886 ທີ່ເມືອງຊິຄາໂກຂອງປະເທດອາເມລິກາ ທີ່ໄດ້ມີການລຸກຮືຂຶ້ນຕໍ່ສູ້ຕ້ານການກົດຂີ່ຂູດຮີດຂອງພວກນາຍທຶນ ເພື່ອທວງເອົາສິດຜົນປະໂຫຍດອັນຊອບທຳ ແລະ ຫຼຸດຜ່ອນຊົ່ວໂມງຂອງການເຮັດວຽກ, ເຊິ່ງກາຍເປັນຕົ້ນກຳເນີດຂອງວັນກຳມະກອນສາກົນ ແລະ ກໍເປັນແຮງຊຸກຍູ້ໃຫ້ແກ່ຂະບວນການອອກແຮງງານລາວໃນປັດຈຸບັນ. ໃນໂອກາດດັ່ງກ່າວນີ້ກໍໄດ້ມີການຜ່ານຂໍ້ຕົກລົງ ແລະ ບົດແນະນຳກ່ຽວກັບການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ, ກໍຄືເປັນເຈົ້າການໃນການຝຶກຝົນຫຼໍ່ຫຼອມທາງດ້ານການເມືອງແນວຄິດ, ເປັນເຈົ້າການໃນການປະຕິບັດກົດໝາຍ ແລະ ລະບຽບການຂອງລັດ, ເປັນເຈົ້າການໃນການພັດທະນາຕົນເອງ ແລະ ການຈັດຕັ້ງປະຕິບັດ, ເປັນເຈົ້າການໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳ, ເປັນເຈົ້າການໃນການປະຕິບັດໜ້າທີ່ວິຊາສະເພາະຢ່າງມີຫົວຄິດປະດິດສ້າງ, ເພື່ອປຸກລະດົມໃຫ້ສະມາຊິກກຳມະບານ ແລະ ຊາວຜູ້ອອກແຮງງານ ພາຍໃນຫ້ອງວ່າການສຳນັກງານປະທານປະເທດ ມີສະຕິຕື່ນຕົວ, ສ້າງຂະບວນການແຂ່ງຂັນຮັກຊາດ ແລະ ພັດທະນາໃຫ້ຟົດຟື້ນ, ຕິດພັນກັບວຽກງານວິຊາສະເພາະ. ໂດຍຕອບສະໜອງຕາມການເຊື້ອເຊີນຂອງພະນະທ່ານ ວິນສຕັນ ປີເຕີ ລັດຖະມົນຕີກະຊວງການຕ່າງປະເທດແຫ່ງນິວຊີແລນ, ພະນະທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ພ້ອມດ້ວຍພັນລະຍາ ແລະ ຄະນະ ໄດ້ເດີນທາງໄປຢ້ຽມຢາມນິວຊີແລນຢ່າງເປັນທາງການ ໃນລະຫວ່າງວັນທີ 14 ຫາ 15 ພຶດສະພາ 2026. ໃນວັນທີ 14 ພຶດສະພາ 2026 ທີ່ລັດຖະສະພາແຫ່ງນິວຊີແລນ, ພະນະທ່ານຮອງນາຍົກລັດຖະມົນຕີໄດ້ພົບປະສອງຝ່າຍຢ່າງເປັນທາງການກັບລັດຖະມົນຕີຕ່າງປະເທດຂອງນິວຊີແລນ. ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ມີມາແຕ່ດົນນານ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ນິວຊີແລນ ທີ່ໄດ້ຮັບການພັດທະນາຢ່າງຕໍ່ເນື່ອງໃນຕະຫຼອດໄລຍະເວລາກວ່າຫົກສະຕະວັດທີ່ຜ່ານມາ, ນັບຕັ້ງແຕ່ສ້າງຕັ້ງສາຍພົວພັນການທູດຮ່ວມກັນໃນວັນທີ 17 ກຸມພາ 1963 ເປັນຕົ້ນມາ, ເຊິ່ງສະແດງອອກໃນການແລກປ່ຽນການຢ້ຽມຢາມຂອງການນຳຂັ້ນສູງຂອງທັງສອງປະເທດຢ່າງເປັນປົກກະຕິ ແລະ ການພົວພັນຮ່ວມມືສອງຝ່າຍທີ່ມີຜົນສຳເລັດໃນໄລຍະຜ່ານມາ. ພ້ອມດຽວກັນນັ້ນ, ສອງຝ່າຍໄດ້ປຶກສາຫາລື ແລະ ແລກປ່ຽນຄຳຄິດເຫັນ ເພື່ອຊຸກຍູ້ສົ່ງເສີມການພົວພັນຮ່ວມມືໃນດ້ານຕ່າງໆ ເຊັ່ນ ການພັດທະນາທາງດ້ານຊັບພະຍາກອນມະນຸດ, ການເກັບກູ້ລະເບີດບໍ່ທັນແຕກ, ການຮ່ວມມືທາງດ້ານພະລັງງານ, ການປົກປັກຮັກສາສິ່ງແວດລ້ອມ, ການຮ່ວມມືທາງດ້ານເສດຖະກິດ, ການທ່ອງທ່ຽວ ແລະ ອື່ນໆ. ໃນໂອກາດຢ້ຽມຢາມຄັ້ງນີ້, ພະນະທ່ານ ທອງສະຫວັນ ພົມວິຫານ ຍັງໄດ້ພົບປະຫາລືກັບທ່ານນາງ ນິໂຄລາ ກຣິກສ໌ ລັດຖະມົນຕີຮັບຜິດຊອບວຽກງານການຄ້າ, ສິ່ງແວດລ້ອມ ແລະ ແມ່ຍິງແຫ່ງນິວຊີແລນ, ຢ້ຽມຢາມຂັ້ນຕອນການດຳເນີນງານຂອງລັດຖະສະພາ, ຫ້ອງວາງສະແດງການສ້າງຮູບເງົາ, ຫໍພິພິທະພັນແຫ່ງຊາດນິວຊີແລນ, ພົບປະພີ່ນ້ອງຄົນເຊື້ອຊາດລາວທີ່ດຳລົງຊີວິດຢູ່ນິວຊີແລນ ແລະ ພົບປະໂອ້ລົມກັບນັກສຶກສາລາວທີ່ກຳລັງສຶກສາ ແລະ ຝຶກອົບຮົມຢູ່ທີ່ມະຫາວິທະຍາໄລວິກຕໍເຣຍແຫ່ງເວລລິງຕັນອີກດ້ວຍ. ໂຄງການສົ່ງເສີມການຜະລິດກະສິກຳໃຫ້ແກ່ແມ່ຍິງ ເພື່ອປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ ໄດ້ສ້າງຄວາມເຂັ້ມແຂງໃຫ້ແກ່ເອື້ອຍນ້ອງແມ່ຍິງທາງແຂວງຫົວພັນ ໃນຈຳນວນ 1,000 ກວ່າຄອບຄົວ ໃນການຜະລິດສະບຽງອາຫານ. ໂຄງການສົ່ງເສີມການຜະລິດກະສິກຳໃຫ້ແກ່ແມ່ຍິງ ເພື່ອປັບຕົວເຂົ້າກັບການປ່ຽນແປງຂອງດິນຟ້າອາກາດ ແມ່ນໂຄງການການຮ່ວມມືລະຫວ່າງກະຊວງກະສິກຳ ແລະ ສິ່ງແວດລ້ອມ, ຕາງໜ້າໂດຍກົມສົ່ງເສີມກະສິກຳ ແລະ ສະຫະກອນ ແລະ ອົງການອາຫານໂລກ, ໂດຍມີຈຸດປະສົງເພື່ອຍົກສູງຄວາມສາມາດໃນການຄ້ຳປະກັນດ້ານສະບຽງອາຫານ ແລະ ໂພຊະນາການຂອງກຸ່ມແມ່ຍິງທີ່ມີຄວາມບອບບາງ ໃຫ້ມີຄວາມທົນທານຕໍ່ຜົນກະທົບຈາກສະພາບປ່ຽນແປງຂອງດິນຟ້າອາກາດ, ໂດຍເນັ້ນໃສ່ບັນດາບ້ານເປົ້າໝາຍທີ່ມີຄວາມສ່ຽງຕໍ່ໄພພິບັດ ແລະ ສຸມໃສ່ສ້າງຄວາມເຂັ້ມແຂງໃນການປັບຕົວທາງດ້ານກະສິກຳ, ຄວບຄູ່ກັບການສະໜັບສະໜູນດ້ານການເງິນຂະໜາດນ້ອຍ ສຳລັບການຜະລິດ ແລະ ການຄຸ້ມຄອງຄວາມສ່ຽງໄພພິບັດໃນຊຸມຊົນ. ໂຄງການ WSSAP ນີ້ເນາະ ເຊິ່ງເປັນໂຄງການໜຶ່ງເນາະ ໃນການຈັດຕັ້ງປະຕິບັດບັນດາຄາດໝາຍເນາະ ໂດຍສະເພາະແມ່ນວ່າຄາດໝາຍສູ້ຊົນເນາະ ຂອງຂະແໜງກະສິກຳ ແລະ ສິ່ງແວດລ້ອມ ໂດຍຫັນເອົາແຜນພັດທະນາເສດຖະກິດ ຫັນເອົາຄາດໝາຍສູ້ຊົນມາເປັນແຜນງານ ແລະ ເປັນໂຄງການໃນການຈັດຕັ້ງປະຕິບັດເນາະ ໂດຍສະເພາະທາງກົມສົ່ງເສີມກະສິກຳ ແລະ ສະຫະກອນນີ້ ກໍໄດ້ມີການປະສານສົມທົບເນາະ ກັບອົງການອາຫານໂລກເນາະ ເພື່ອຊອກຫາແຫຼ່ງທຶນມາສະໜັບສະໜູນເນາະ ໂດຍສະເພາະຕິດພັນກັບບັນດາແຂວງ ຕິດພັນກັບບັນດາເມືອງທີ່ມີຄວາມຫຍຸ້ງຍາກ ບັນດາແຂວງ ບັນດາເມືອງທີ່ມີຜົນກະທົບເນາະ ຈາກການ ປ່ຽນແປງດິນຟ້າອາກາດເນາະ. ທາງໂຄງການນີ້ມຸ່ງເຫັນໄດ້ວ່າການຕັດສິນໃຈເນາະ ລະດັບຄົວເຮືອນນີ້ລະເນາະ ໂດຍສະເພາະແມ່ນວ່າໃນແງ່ເສດຖະກິດເນາະ ໃນແງ່ການເງິນເນາະ ຫຼືວ່າຕັດສິນໃຈບັນຫາສຳຄັນຕ່າງໆເນາະ ຂອງລູກຂອງເຕົ້າກໍຍັງແມ່ນແມ່ຍິງເນາະ. ສະນັ້ນຫັ້ນ ທາງໂຄງການດັ່ງກ່າວຈຶ່ງມຸ່ງເນັ້ນວ່າຕ້ອງແມ່ນແມ່ຍິງຜູ້ດ້ອຍໂອກາດ ສາມາດເກັບກຳຂໍ້ມູນ ແລະກະສາມາດປະເມີນ ແລະກະສາມາດຄັດເລືອກໄດ້ເນາະ ໂດຍສະເພາະແມ່ນວ່າຈຳນວນ 1005 ຄອບຄົວ ວ່າຢູ່ໃນສອງເມືອງ ເມືອງຊຳໃຕ້ ແລະກະຢູ່ໃນເມືອງຊອນເນາະ. ກ່ອນຈະມອບທຶນ ມອບເງິນຈຳນວນດັ່ງກ່າວນີ້ ໄດ້ມີການຝຶກອົບຮົມການຄຸ້ມຄອງການເງິນແນວໃດເນາະ ການເຂົ້າເຖິງ ຫຼືວ່າການບໍລິການທາງດ້ານທະນາຄານລັກສະນະໃນຮູບແບບໃດຫັ້ນ ເຮົາຜ່ານຂະບວນການຂັ້ນຕອນການຝຶກອົບຮົມ ຈົນເຂົາເຈົ້າສາມາດຮັບຮູ້ ແລະ ສາມາດເຂົ້າໃຈເນາະ. ນອກຈາກນັ້ນຫັ້ນ ແມ່ນເຮົາໄດ້ເກັບກຳຂໍ້ມູນວ່າເງິນຈຳນວນທີ່ຈະສະໜອງໃຫ້ຫັ້ນ ເຂົາເຈົ້າຈະໄປນຳໃຊ້ແນວໃດເນາະ ການຈັດຊື້ແນວພັນບໍ່ເນາະ ການຈັດຊື້ອຸປະກອນການຜະລິດບໍ່ເນາະ ການໄປເຮັດຮົ້ວ ການໄປເຮັດຮາວ ການຊື້ຝຸ່ນ ຊື້ປຸຍ ແລະ ອື່ນໆ ຢູ່ໃນຈຳນວນ 1000 ຄອບຄົວເນາະ. ໂຄງການນີ້ໄດ້ດຳເນີນຢູ່ໃນເມືອງຊຳໃຕ້ ແລະ ເມືອງຊອນ ແຂວງຫົວພັນ ລວມມີ 23 ບ້ານ ແລະ ມີຜູ້ໄດ້ຮັບຜົນປະໂຫຍດທັງໝົດ 1000 ກວ່າຄົວເຮືອນ, ໂດຍສຸມໃສ່ການເສີມສ້າງຄວາມຮູ້ຄວາມສາມາດ, ການນຳໃຊ້ເຕັກນິກການຜະລິດທີ່ທົນທານຕໍ່ສະພາບອາກາດ ແລະ ການເຂົ້າເຖິງການບໍລິການພື້ນຖານທີ່ຈຳເປັນເພື່ອສະໜັບສະໜູນຕໍ່ຄວາມຍືນຍົງຂອງການພັດທະນາຊຸມຊົນ. ເຊິ່ງພາຍຫຼັງສຳເລັດການຈັດຝຶກອົບຮົມຄວາມຮູ້ທາງດ້ານການເງິນຂັ້ນພື້ນຖານ ກໍຄືການນຳໃຊ້ທຶນເຂົ້າໃນການຜະລິດແລ້ວ, ໂຄງການໄດ້ມອບທຶນໃຫ້ຄົວເຮືອນລະ 2,500,000 ກີບ ເພື່ອນຳໄປປະຕິບັດຕາມແຜນການທີ່ແຕ່ລະຄົວເຮືອນສະເໜີມາ. ແມ່ໄດ້ເງິນມາ ແມ່ອີໄປຊື້ຕະໜ່າງ ຊື້ສັງກະສີ ຊື້ເຕົ້ານ້ຳ ເກືອເປັດເກືອໄກ່ ຊື້ຫົວອາຫານ ຫຼາຍອັນຫຼາຍແນວເລີຍ. ຮູ້ສຶກດີໃຈ ໂຄງການນັ້ນ ອາຫານໂລກອີເບິ່ງແຍງ. ແມ່ໄດ້ຮຽນຮູ້ແນວໃດກ່ຽວກັບໂຄງການໂຕນີ້? ເຂົາແນະນຳວ່າໃຫ້ຊື້ເປັດຊື້ໄກ່ ອັນນ່າ ລະດູຝົນນັ້ນນະ ໂດຍ ລ້ຽງເປັດລ້ຽງໄກ່ ຊື້ຫົວອາຫານ. ແລະແມ່ເດຈະເອົາມາເຮັດຫຍັງໃນລະດູນີ້? ລະດູນີ້ ໄດ້ເງິນມານີ້ຈະເອົາມາເຮັດຫຍັງ? ລະດູນີ້ມັນຈະມາຊື້ແຕ່ເປັດແອ ແລ້ວອີເສີມໃສ່ເຮືອນນີ້ ມັນປູດມັນຮ້ອນນັ້ນ. ແມ່ຮູ້ສຶກແນວໃດ ທີ່ວ່າໂຄງການໂຕນີ້ມາຊ່ວຍແລ້ວແມ່? ຮູ້ສຶກດີໃຈແຮງ ດີໃຈ ພາກພູມໃຈ ມັນຈະໄດ້ມາຊ່ວຍ ຜູ້ນີ້ມັນອັນໃດຮ້າຍອັນໃດເປ ມັນເຮົາຈະຊື້ມາເສີມໃສ່. ຈະພາໃຫ້ຈຸໂຄງການນີ້ເບິ່ງແຍງລູກຫຼານ ພໍ່ແມ່ອີກ ໃຫ້ມັນມີຢູ່ມີກິນ. ຈຸດປະສົງເປົ້າໝາຍຂອງໂຄງການແມ່ນມີຄວາມສອດຄ່ອງກັບບຸລິມະສິດການພັດທະນາຂອງແຂວງຫົວພັນຢ່າງຊັດເຈນ, ໂດຍເນັ້ນກະສິກຳເປັນພື້ນຖານ, ຄວາມໝັ້ນຄົງຂອງອາຫານເປັນຫົວໃຈ, ການປັບຕົວຕໍ່ດິນຟ້າອາກາດເປັນທາງໄປຂ້າງໜ້າ. ໃນພາກປະຕິບັດຂອງແຂວງ ແລະ ເມືອງ ຈະສືບຕໍ່ຕິດຕາມ ແລະ ສົ່ງເສີມຊຸກຍູ້ໃຫ້ເກີດຜົນປະໂຫຍດສູງສຸດ. ທາງແຂວງ ຫຼືວ່າໂດຍສະເພາະທາງພະແນກກະສິກຳເນາະ ເຮົາຈະມີແຜນໃນການຊຸກຍູ້ ຊ່ວຍໃນການເຂົ້າຜະລິດຂອງປະຊາຊົນນັ້ນ ເປັນຕົ້ນກໍແມ່ນການຈັດຊື້ແນວພັນບໍ່ ເລື່ອງຕ່າງໆເນາະ ຊ່ວຍປະຊາຊົນ ກໍຄືພະຍາຍາມຊ່ວຍເອົາວິຊາການປະຈຳຢູ່ແຕ່ລະເມືອງ ໂດຍສະເພາະກໍແມ່ນປູກຝັງລ້ຽງສັດ ລົງຊ່ວຍແນະນຳເຕັກນິກຕ່າງໆ ທີ່ມັນສອດຄ່ອງກັບສະພາບຕົວຈິງ ຫຼືວ່າສະພາບແວດລ້ອມ ສະພາບດິນຟ້າອາກາດທີ່ມັນເໝາະສົມ ໃຫ້ມັນຖືກ ຫຼືວ່າເປັນໄປຕາມແຕ່ລະລະດູການ. ໂຄງການດັ່ງກ່າວຍັງສືບຕໍ່ຕິດຕາມ ແລະ ຊ່ວຍເຫຼືອຕາມໄລຍະດຳເນີນງານຈົນຮອດເດືອນມິຖຸນາ 2028 ດ້ວຍງົບປະມານລວມ 1 ລ້ານກວ່າເອີໂຣ ທີ່ໄດ້ຮັບການສະໜັບສະໜູນຈາກລັດຖະບານປະເທດໄອແລນ ໂດຍຜ່ານອົງການອາຫານໂລກ. ໂຄງການສົ່ງເສີມການປູກເຂົ້າແບບຍືນຍົງ ບໍລິສັດເບຍລາວ ໄດ້ຮັບຜົນສຳເລັດໃນການເກັບກ່ຽວເຂົ້າລະດູນາແຊງ ພ້ອມກ້າວໄປສູ່ການເຮັດກະສິກຳແບບຟື້ນຟູຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໂຄງການສົ່ງເສີມການປູກເຂົ້າແບບຍືນຍົງ ບໍລິສັດເບຍລາວຈຳກັດ ໄດ້ມີຜົນສຳເລັດໃນການດຳເນີນການປູກເຂົ້າລະດູນາແຊງ 2025-2026 ສາມາດເກັບກ່ຽວຜົນຜະລິດເຂົ້າໄດ້ຫຼາຍກວ່າ 1,500 ໂຕນ. ຈາກຜົນສຳເລັດນັ້ນ ໂດຍການສືບຕໍ່ນຳໃຊ້ເຕັກນິກການປູກເຂົ້າແບບປຽກສະຫຼັບແຫ້ງ ຫຼື AWD ທີ່ເປັນອົງປະກອບສຳຄັນໃນການຂັບເຄື່ອນກະສິກຳແບບຟື້ນຟູຂອງບໍລິສັດເບຍລາວ. ມາຮອດປັດຈຸບັນນີ້ ແມ່ນລະດູເກັບກ່ຽວຂອງພວກເຮົາແລ້ວເນາະ, ເຊິ່ງເບື້ອງຫຼັງຂອງຂ້າພະເຈົ້ານີ້ ແມ່ນນາທີ່ເປັນອອກການິກເນາະ, ພວກເຮົາເຮັດເປັນນາອອກການິກ ແລະ ເນື້ອທີ່ທັງໝົດຢູ່ໃນນີ້ມີ 15 ເຮັກຕາ, ເຊິ່ງເປັນບ່ອນທົດລອງຂອງພວກເຮົາເນາະ ແລະ ຄາດຄະເນວ່າປີນີ້ຜົນເກັບກ່ຽວນີ້ຈະບໍ່ໄດ້ຕາມເປົ້າໝາຍທີ່ຕັ້ງໄວ້ ເນື່ອງຈາກສະພາບດິນຟ້າອາກາດມັນຮ້ອນຫຼາຍເນາະ, ແຕ່ວ່າຕົວຈິງແລ້ວກໍຊິບໍ່ຫຼຸດຫຼາຍດອກເນາະ, ຊິຫຼຸດຢູ່ປະມານ 10% ນີ້ລະເນາະ. ພວກເຮົາມີເນື້ອທີ່ທັງໝົດຂອງໂຄງການປູກເຂົ້າແບບຍືນຍົງນີ້ ປີນີ້ ລະດູນີ້ 600 ເຮັກຕາເນາະ ທີ່ຢູ່ໃນເມືອງຫາດຊາຍຟອງນີ້, ເມືອງໄຊທານີ ແລະກະເມືອງປາກງື່ມນີ້ ທີ່ເປັນເມືອງອ້ອມຂ້າງນີ້. ສະເພາະລະດູນີ້ ພວກເຮົາໄດ້ນຳໃຊ້ເຕັກນິກໃໝ່ເຂົ້າມາຊ່ວຍເນາະ, ນອກຈາກປູກເຂົ້າແບບກະສິກຳສະອາດ, ປູກເຂົ້າແບບກະສິກຳອິນຊີ ແລະ ຕ້ອງໄດ້ນຳໃຊ້ວິທີການປູກສະຫຼັບແຫ້ງເນາະ, ປູກແບບປຽກສະຫຼັບແຫ້ງ. ເປັນຫຍັງຈຶ່ງປູກແບບປຽກສະຫຼັບແຫ້ງ? ເພາະວ່າການປູກແບບປຽກສະຫຼັບແຫ້ງນີ້ ມັນຈະເປັນມິດຕໍ່ສິ່ງແວດລ້ອມເນາະ. ໜຶ່ງ ແລະ ແມ່ນມັນຫຼຸດຜ່ອນການນຳໃຊ້ນ້ຳລົງ 30%. ສອງ ແລະ ແມ່ນການຫຼຸດຜ່ອນທາດເຮືອນແກ້ວລົງ 50% ຖ້າພວກເຮົາທຽບໃສ່ວິທີປົກກະຕິທີ່ຊາວນາຂອງພວກເຮົາເຮັດ ກໍຄືນ້ຳມັນຈະແຊ່ຢູ່ໃນໄຮ່ນາຫັ້ນຕະຫຼອດເນາະ. ແບບວິທີນີ້ ພວກເຮົາຈະສາມາດຫຼຸດຜ່ອນຕົ້ນທຶນໄດ້ຫຼາຍເນາະ ແລະ ເຮັດໃຫ້ສະມັດຕະພາບຂອງເຂົ້ານີ້ກໍສູງຂຶ້ນ, ຄຸນນະພາບກໍດີ. ເຂົ້າ ຫຼືວ່າວັດຖຸດິບທີ່ເຮົາໄດ້ ແລະ ເອົາໄປຕົ້ມເບຍຫັ້ນ ເປັນວັດຖຸດິບທີ່ມີຄຸນນະພາບສູງເນາະ ແລະ ມັນເປັນມິດຕໍ່ສິ່ງແວດລ້ອມ. ອັນນີ້ເປັນໝາກຫົວໃຈຫຼັກຂອງໂຄງການ ພວກເຮົາຢາກນຳໃຊ້ວິທີການເຕັກນິກອັນໃໝ່ໆນີ້ ໂດຍສົມທົບກັບພາກລັດເນາະ ກໍຄືທາງສູນຄົ້ນຄວ້າເຂົ້າເນາະ ແລະ ທີ່ຂຶ້ນກັບສະຖາບັນຫັ້ນເນາະ ເພິ່ນໄດ້ລົງມາຊ່ວຍເປັນທາງວິຊາການໃຫ້ພວກເຮົາ ແລະ ມີການຝຶກອົບຮົມໃຫ້ຊາວນາເປັນປະຈຳ ກ່ອນຈະລົງລະດູ ແຕ່ລະລະດູນີ້ເນາະ ພວກເຮົາຈະມີການຝຶກອົບຮົມໃຫ້ຄວາມຮູ້ກ່ຽວກັບການປູກເຂົ້າອັນໃໝ່ໆໃຫ້ແກ່ຊາວນາ ແລະ ຫຼັງຈາກໃຫ້ຄວາມຮູ້ແລ້ວ ເວລາປູກໄປ ພວກເຮົາກໍຕ້ອງໄດ້ໄປຕິດຕາມເຂົາເຈົ້າວ່າ ເຂົາເຈົ້າເຮັດຖືກຕ້ອງຕາມເຕັກນິກທີ່ໄດ້ກຳນົດໄວ້. ໂຄງການໄດ້ເຮັດວຽກຮ່ວມກັບສູນຄົ້ນຄວ້າເຂົ້າ ແລະ ພືດເສດຖະກິດ ທີ່ຂຶ້ນກັບສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ, ເນັ້ນໃສ່ການຄວບຄຸມຄຸນນະພາບການປູກເຂົ້າໃຫ້ໄດ້ມາດຕະຖານກະສິກຳທີ່ດີ ຫຼື GAP, ກະສິກຳອິນຊີ ຫຼື OA ແລະ ສືບຕໍ່ຂະຫຍາຍການນຳໃຊ້ເຕັກນິກການປູກເຂົ້າແບບປຽກສະຫຼັບແຫ້ງ. ໂດຍເຕັກນິກດັ່ງກ່າວ ຖືເປັນນະວັດຕະກຳຫຼັກໃນແນວທາງກະສິກຳແບບຟື້ນຟູ ພາຍໃຕ້ແນວຄິດການປະສົມປະສານລະຫວ່າງການເຮັດນາປູກເຂົ້າມາດຕະຖານກະສິກຳທີ່ດີ ບວກກັບການນຳໃຊ້ເຕັກນິກການປູກເຂົ້າແບບປຽກສະຫຼັບແຫ້ງ, ເຊິ່ງເຫັນໄດ້ເຖິງຄວາມແຕກຕ່າງຈາກວິທີການປູກເຂົ້າແບບດັ້ງເດີມ ທີ່ຕ້ອງຂັງນ້ຳໃນນາຢ່າງຕໍ່ເນື່ອງ. ໂດຍເຕັກນິກນີ້ຈະປ່ອຍນ້ຳໃຫ້ແຫ້ງເປັນໄລຍະ ເພື່ອເພີ່ມປະສິດທິພາບໃນການຈັດການຊັບພະຍາກອນນ້ຳ ແລະ ຫຼຸດຜ່ອນຜົນກະທົບຕໍ່ສິ່ງແວດລ້ອມ. ນອກຈາກນັ້ນ, ຍັງຊ່ວຍຟື້ນຟູຄຸນນະພາບຂອງດິນໃນໄລຍະຍາວ, ຊ່ວຍເພີ່ມຄຸນນະພາບ ແລະ ຜົນຜະລິດ. ຈາກຜົນສຳເລັດໃນລະດູນາປີທີ່ຜ່ານມາ, ບໍລິສັດເບຍລາວຍັງຄົງສືບຕໍ່ພັດທະນາແນວທາງກະສິກຳແບບຟື້ນຟູ ບວກກັບການລ້ຽງສັດໃນພື້ນທີ່ນາ ເພື່ອຊ່ວຍຫຼຸດຜ່ອນການນຳໃຊ້ແຮງງານໃນການກຳຈັດວັດຊະພືດ ແລະ ສັດຕູພືດ, ປັບຄວາມສົມດຸນຂອງດິນ ແລະ ຊ່ວຍສ້າງຄວາມຫຼາກຫຼາຍທາງຊີວະນານາພັນ, ສະທ້ອນໃຫ້ເຫັນເຖິງແນວທາງການເຮັດກະສິກຳທີ່ເຮັດວຽກຮ່ວມກັບທຳມະຊາດໄດ້ຢ່າງຍືນຍົງ. ໃນໄລຍະ 6 ປີຜ່ານມາ, ໂຄງການໄດ້ຂະຫຍາຍຕົວຢ່າງຕໍ່ເນື່ອງ ຈາກຈຸດເລີ່ມຕົ້ນທີ່ມີເນື້ອທີ່ຜະລິດເຂົ້າພຽງແຕ່ 16 ເຮັກຕາ ແລະ ມີສະມາຊິກຊາວນາໃນໂຄງການພຽງແຕ່ 14 ຄອບຄົວ, ປັດຈຸບັນສາມາດຂະຫຍາຍເນື້ອທີ່ຜະລິດເຂົ້າໄດ້ຫຼາຍກວ່າ 600 ເຮັກຕາ, ເພີ່ມຂຶ້ນເປັນ 3,650%, ກວມເອົາເມືອງຫາດຊາຍຟອງ, ເມືອງໄຊທານີ ແລະ ເມືອງປາກງື່ມ. ໃນນັ້ນມີເນື້ອທີ່ຜະລິດເຂົ້າກະສິກຳອິນຊີຈຳນວນ 15 ເຮັກຕາ ແລະ ສາມາດເຕົ້າໂຮມຊາວນາເຂົ້າຮ່ວມໂຄງການໄດ້ 400 ຄອບຄົວ, ເພີ່ມຂຶ້ນເປັນ 2,800%, ເຮັດໃຫ້ສາມາດເພີ່ມຜົນຜະລິດເຂົ້າພາຍໃນປະເທດ ແລະ ກາຍເປັນວັດຖຸດິບທີ່ນຳໃຊ້ຜະລິດເບຍພາຍໃນໂຮງງານຂອງບໍລິສັດເບຍລາວ. ສຳລັບຊາວນາທີ່ເຂົ້າຮ່ວມໂຄງການ ໄດ້ຮັບຜົນປະໂຫຍດໂດຍກົງຈາກບໍລິສັດ, ມີການຝຶກອົບຮົມ ແລະ ການແລກປ່ຽນບົດຮຽນໃນກຸ່ມເປັນປະຈຳ, ເຮັດໃຫ້ຄຸນນະພາບຂອງວັດຖຸດິບມີຄວາມສະຖຽນ, ລາຄາຕົ້ນທຶນຂອງການຜະລິດຫຼຸດລົງ, ຊ າວນາມີລາຍຮັບທີ່ເພີ່ມຂຶ້ນ ແລະ ເຮັດໃຫ້ມີຄວາມໝັ້ນຄົງທາງດ້ານອາຊີບ, ກ້າວໄປເຖິງການສະໜອງວັດຖຸດິບທີ່ມີມາດຕະຖານສູງຂຶ້ນ. ຄວາມສຳເລັດດັ່ງກ່າວນີ້ເກີດມາຈາກການຮ່ວມມືຢ່າງໃກ້ຊິດລະຫວ່າງບໍລິສັດ, ພາກລັດຖະບານ ແລະ ຊຸມຊົນຊາວນາ, ເຊິ່ງເປັນຫົວໃຈສຳຄັນຂອງການພັດທະນາໂຄງການຢ່າງຕໍ່ເນື່ອງ, ສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນໃນການລົງມືປະຕິບັດທາງດ້ານຄວາມຍືນຍົງຢ່າງຈິງຈັງ, ເຊິ່ງສອດຄ່ອງກັບແນວທາງຂອງບໍລິສັດທີ່ມຸ່ງໝັ້ນໃນການຫຼຸດຜ່ອນການປ່ອຍອາຍພິດເຮືອນແກ້ວ, ການປົກປ້ອງຊັບພະຍາກອນທຳມະຊາດ ແລະ ການຍົກລະດັບຄຸນນະພາບຊີວິດຂອງຊຸມຊົນທ້ອງຖິ່ນ. ຜົນສຳເລັດໃນລະດູການນີ້ຈຶ່ງກາຍເປັນອີກບາດກ້າວສຳຄັນໃນການພັດທະນາລະບົບການປູກເຂົ້າທີ່ມີປະສິດທິພາບ, ເປັນມິດຕໍ່ສິ່ງແວດລ້ອມ, ຮອງຮັບການປ່ຽນແປງຂອງສະພາບດິນຟ້າອາກາດ ແລະ ການສ້າງການເຕີບໂຕທາງເສດຖະກິດຢ່າງທົ່ວເຖິງ, ເພື່ອສົ່ງເສີມຄວາມໝັ້ນຄົງ ແລະ ຄວາມຍືນຍົງໃຫ້ແກ່ກະສິກຳຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນໄລຍະຍາວ. ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດວັນລະນຶກເຖິງວັນປະຫວັດສາດກອງພັນທີ 2 ຜ່າວົງປິດລ້ອມຂອງສັດຕູຄົບຮອບ 67 ປີ 18 ພຶດສະພາ ປີ 1959 ເຖິງ 18 ພຶດສະພາ 2026 ທີມຂ່າວໂທລະພາບແຫ່ງຊາດຈະນຳສະເໜີທ່ານຜູ້ຊົມກ່ຽວກັບມູນເຊື້ອວັນສຳຄັນດັ່ງກ່າວນີ້ ເພື່ອເປັນການຢັ້ງຢືນເຖິງຜົນງານ ແລະ ນ້ຳໃຈພິລະອາດຫານຂອງນັກຮົບປະຕິວັດລາວ. ກອງພັນທີ 2 ໄດ້ຜ່າວົງປິດລ້ອມຂອງສັດຕູ, ວີລະກຳອັນມະຫັດສະຈັນຂອງກອງທັບປະຊາຊົນລາວ. ເນື່ອງໃນໂອກາດລະນຶກວັນປະຫວັດສາດກອງພັນທີ 2 ຜ່າວົງປິດລ້ອມຂອງສັດຕູຄົບຮອບ 67 ປີ ວັນທີ 18 ພຶດສະພາ 1959 ເຖິງ 18 ພຶດສະພາ 2026 ທີມຂ່າວໂທລະພາບແຫ່ງຊາດລາວໄດ້ນຳສະເໜີເຖິງມູນເຊື້ອໃນວັນດັ່ງກ່າວ ເພື່ອເປັນການຢັ້ງຢືນເຖິງຜົນງານ ແລະ ນ້ຳໃຈອັນພິລະອາດຫານຂອງນັກຮົບປະຕິວັດລາວ ກໍຄືກອງທັບປະຊາຊົນລາວ ໃນການຕໍ່ສູ້ປົດປ່ອຍປະເທດຊາດ ພາຍຫຼັງທີ່ພວກຈັກກະພັດ ແລະ ລູກມືໄດ້ຮັບຄວາມປະລາໄຊຢ່າງຕໍ່ເນື່ອງ ຈາກການດຳເນີນກົນອຸບາຍຫຼອກເສືອອອກຈາກຖ້ຳ ແລະ ຈາກກົນອຸບາຍຫັນປ່ຽນໂດຍສັນຕິ. ພວກເຂົາເຈົ້າໄດ້ຕັດສິນໃຈໂຄ່ນລົ້ມລັດຖະບານປະສົມ, ຈີກສັນຍາວຽງຈັນ, ໃຊ້ຄວາມຮຸນແຮງຝືນປະຕິວັດດ້ວຍກຳລັງອາວຸດ ເພື່ອຫວັງດັບສູນກຳລັງປະຕິວັດ. ພວກເຂົາໄດ້ອອກຄຳສັ່ງໃຫ້ລູກມືໃນທຸກເຂດແຂວງ ອອກແຮງປາບປາມກຳລັງຮັກຊາດຢ່າງໂຫດຮ້າຍປ່າເຖື່ອນ. ພ້ອມນີ້ໄດ້ດຳເນີນການປິດລ້ອມ, ນາບຂູ່ ແລະ ຈັບກຸມຄຸມຂັງຜູ້ນຳຂອງແນວລາວຮັກຊາດ. ການປະຕິບັດຕາມສັນຍາວຽງຈັນ 1957 ວ່າດ້ວຍການລວມປະສົມກຳລັງທະຫານຂອງສອງຝ່າຍ ລະຫວ່າງຝ່າຍແນວລາວຮັກຊາດ ແລະ ລັດຖະບານແຫ່ງລາຊະອານາຈັກ, ກຳລັງປະກອບອາວຸດຂອງຝ່າຍປະເທດລາວຈຳນວນ 1,500 ຄົນ ໄດ້ຮັບການຈັດຕັ້ງມອບໝາຍໃຫ້ເຂົ້າຮ່ວມກັບກອງທັບຂອງລາຊະອານາຈັກ ໂດຍກອງພັນທີ 1 ຕັ້ງຢູ່ເຂດເມືອງຊຽງເງິນຂອງແຂວງຫຼວງພະບາງ ແລະ ກອງພັນທີ 2 ຕັ້ງຢູ່ທົ່ງໄຫຫີນ ແຂວງຊຽງຂວາງ. ກອງກຳລັງທັງສອງກອງພັນແມ່ນກຳລັງທີ່ຈົງຮັກພັກດີຕໍ່ພັກ ແລະ ຕໍ່ປະຊາຊົນ, ມີມູນເຊື້ອຮັກຊາດທີ່ສູງສົ່ງ, ມີນ້ຳໃຈປະຕິວັດສຸດກົກສຸດປາຍ, ມີລະບຽບວິໄນທີ່ເຄັ່ງຄັດເຂັ້ມງວດ. ເປັນກຳລັງທີ່ເຄີຍສ້າງຜົນງານອັນດີເດັ່ນໃນການຕໍ່ສູ້ພິລະອາດຫານຕ້ານພວກລ່າເມືອງຂຶ້ນ ແລະ ຈັກກະພັດຜູ້ຮຸກຮານ. ນັບຕັ້ງແຕ່ມື້ທີ່ກອງພັນທີ 2 ໄດ້ເຄື່ອນທັບເຂົ້າມາຕັ້ງຢູ່ໃຈກາງທົ່ງໄຫຫີນ, ຈັກກະພັດ ແລະ ພວກຮຸ່ນວຽງຈັນ ທີ່ເປັນລູກມືກໍໄດ້ດຳເນີນກົນອຸບາຍເພື່ອຫວັງທັບມ້າງ ແລະ ດັບມອດກຳລັງກອງພັນທີ 2. ໃນເບື້ອງຕົ້ນ, ພວກເຂົາເຈົ້າໄດ້ນຳໃຊ້ເລ່ຫຼ່ຽມກົນອຸບາຍ ດ້ວຍວິທີໂຄສະນາຊວນເຊື່ອ, ຕົວະຍົວະ, ຊື້ຈ້າງຈອບອອຍດ້ວຍເງິນຄຳ, ນາງສາວ ແລະ ແບບດຳລົງຊີວິດທີ່ຟຸມເຟືອຍ, ຍົວະເຍົ້າໃຫ້ກອງພັນທີ 2 ຍອມມອບອາວຸດ ແລະ ຮັບເອົາການປະດັບຊັ້ນ ເພື່ອຫວັງກືນເອົາກຳລັງຂອງກອງພັນທີ 2 ເຂົ້າເປັນກຳລັງຂອງກອງທັບລາຊະອານາຈັກ. ແຕ່ຄະນະພັກ ແລະ ຄະນະບັນຊາຂອງກອງພັນທີ 2 ໄດ້ເດັດດ່ຽວນຳພາ ແລະ ອ້າຍນ້ອງພະນັກງານນັກຮົບດ້ວຍຄວາມທຸ່ນທ່ຽງໝັ້ນໜຽວ, ສາມາດຮັກສາ ແລະ ສະແດງໃຫ້ເຫັນເຖິງທາດແທ້ຂອງນັກຮົບປະຕິວັດ. ຕໍ່ມາ, ພວກເຂົາເຈົ້າກໍໄດ້ຫັນມານຳໃຊ້ວິທີການນາບຂູ່, ບີບບັງຄັບໂດຍທາງອ້ອມ, ເປັນຕົ້ນ ຈຳກັດເຂົ້າປາອາຫານ ແລະ ເຄື່ອງໃຊ້ຂອງສອຍ ແລະ ອື່ນໆ. ການກະທຳຂອງພວກເຂົາເຈົ້າ ເຖິງວ່າຈະສ້າງຄວາມຫຍຸ້ງຍາກຫຼາຍປະການ, ໂດຍສະເພາະແມ່ນດ້ານຊີວິດການເປັນຢູ່ຂອງພະນັກງານນັກຮົບ ແລະ ຄອບຄົວ, ແ ຕ່ພວກເຂົາກໍບໍ່ສາມາດເອົາຊະນະມານະຈິດປະຕິວັດຂອງນັກຮົບປະຕິວັດໄດ້. ກົງກັນຂ້າມ, ທົ່ວກອງພັນຍິ່ງມີຈິດໃຈບຸກບືນ, ນ້ຳໃຈຄຽດແຄ້ນສັດຕູນັບມື້ນັບສູງຂຶ້ນ. ຄະນະພັກ, ຄະນະບັນຊາໄດ້ອອກແຮງປຸກລະດົມຂະບວນການເພີ່ມພູນຜະລິດຜົນ, ປະຢັດມັດທະຍັດ. ບັນດາກົມກອງໄດ້ເປັນເຈົ້າການໃນການເຮັດວຽກໂຄສະນາຂົນຂວາຍ, ເປີດກວ້າງການພົວພັນລະຫວ່າງທະຫານກັບປະຊາຊົນຢູ່ເຂດອ້ອມແອ້ມທີ່ຕັ້ງຂອງກອງພັນ. ສະນັ້ນ, ພຽງແຕ່ໄລຍະສັ້ນໆ, ພະນັກງານນັກຮົບກອງພັນທີ 2 ກໍໄດ້ຮັບຄວາມເຊື່ອຖື, ຮັກແພງ ແລະ ເຊື່ອໝັ້ນຈາກປະຊາຊົນຢ່າງກວ້າງຂວາງ. ຈາກນັ້ນ, ປະຊາຊົນທີ່ຢູ່ບໍລິເວນນັ້ນກໍໄດ້ໃຫ້ຄວາມຊ່ວຍເຫຼືອເບິ່ງແຍງຊີວິດການເປັນຢູ່ຂອງພະນັກງານນັກຮົບກອງພັນທີ 2 ຄືກັນກັບລູກຄີງຂອງຕົນເອງ. ເມື່ອເຮັດແນວໃດ, ນັກຮົບປະຕິວັດກອງພັນທີ 2 ກໍບໍ່ຍອມຈຳນົນ, ກົງກັນຂ້າມ, ຊ້ຳພັດມີຄວາມທຸ່ນທ່ຽງ, ບໍ່ຢ້ານກົວຕໍ່ກັບການກະທຳ ແລະ ສະຖານະການໃດໆ. ພວກເຂົາໄດ້ບືນເລິກເຂົ້າ ໂດຍໃຊ້ກຳລັງທະຫານລາຊະອານາຈັກຈຳນວນສາມກອງພັນ, ໂດຍມີກອງກຳລັງປືນໃຫຍ່, ລົດຫຸ້ມເກາະ ແລະ ເຮືອບິນ ທຳການປິດລ້ອມກອງພັນທີ 2, ໃຊ້ຖ້ອຍຄຳນາບຂູ່ເພື່ອບັງຄັບໃຫ້ກອງພັນທີ 2 ມອບຕົວ. ໃນຕອນຄ່ຳຂອງວັນທີ 18 ພຶດສະພາ 1959 ພາຍໃຕ້ການບັນຊາຂອງຄະນະກອງພັນ, ແຕ່ລະກົມກອງພ້ອມກັບຄອບຄົວພະນັກງານນັກຮົບທັງໝົດໄດ້ນຳໃຊ້ຄວາມມືດຖອນທັບໄປທາງທິດບ້ານໂຕນ ຫານາແຖ ຫາໜອງເຕີ ແລ້ວເຂົ້າປ່າໄປຕາມທິດບ້ານມາຍ ທິດຕາເວັນຕົກສຽງໃຕ້ປະມານ 15 ກິໂລແມັດ ຢ່າງປິດລັບ. ໃນເວລາດຽວກັນນັ້ນ, ເພື່ອຫຼອກສັດຕູ, ພວກເຮົາກໍໄດ້ຕັ້ງໝວດໜຶ່ງຢູ່ຄ້າຍ ໂດຍມີທ້າວອາວເປັນຜູ້ຮັບຜິດຊອບເຮັດໜ້າທີ່ໃນການຕີກະແຫຼ່ງ, ລວມແຖວເອີ້ນຊື່, ກວດກາຈຳນວນພົນຕາມທຳມະດາ ໃຫ້ຮອດ 12 ໂມງກາງຄືນຈຶ່ງມິດງຽບ, ແລ້ວກໍຖອນອອກໄປຕາມທິດເຄື່ອນທັບຂອງກອງທັບ. ພ້ອມນັ້ນກໍໄດ້ຈັດຕັ້ງພາກສ່ວນໜຶ່ງປະມານໜຶ່ງກອງຮ້ອຍ ໂດຍແມ່ນທ່ານ ເຢຍນູ ຮັບຜິດຊອບ ໃຫ້ສະກັດຢູ່ຂົວຊຽງຂວາງຢ່າງປິດລັບ, ລໍຖ້າຮອດ 6 ໂມງເຊົ້າຂອງມື້ຕໍ່ມາ. ຖ້າວ່າສັດຕູໄລ່ຕາມຮອດຂົວດັ່ງກ່າວ, ໃຫ້ໃຊ້ລະເບີດທຳລາຍຂົວ, ພ້ອມທັງດັບສູນພວກເຂົາເຈົ້າ ແລະ ໜ່ວຍຫວ່ານຂ່າວຂອງພວກເຮົາ ກໍປ່າວຂ່າວຫຼອກສັດຕູວ່າຈະບຸກຕີເມືອງໂພນສະຫວັນ ເພື່ອປົດປ່ອຍເອົານັກໂທດທີ່ຂັງຢູ່ໃນຄຸກ. 7 ໂມງເຊົ້າຂອງວັນທີ 19 ພຶດສະພາ 1959 ສັດຕູບຸກເຂົ້າປົດອາວຸດກອງພັນທີ 2 ແຕ່ພວກເຂົາກໍຕົກສະເຫງົ້ ເພາະຢູ່ໃນຄ້າຍແມ່ນມີແຕ່ຄວາມມິດງຽບເປົ່າວ່າງ, ນັບທັງເຮືອນຫ້ອງແຖວຄອບຄົວພະນັກງານທະຫານກໍບໍ່ມີຮອດເງົາຄົນ. ຢືນຢູ່ຕໍ່ໜ້າສະພາບການທີ່ເຄັ່ງຕຶງ ແລະ ສ່ຽງເປັນສ່ຽງຕາຍດັ່ງກ່າວ, ຄະນະພັກ, ຄະນະບັນຊາກອງພັນໄດ້ເປີດກອງປະຊຸມປຶກສາຫາລືກັນຢ່າງເຄັ່ງຮ້ອນ, ລະອຽດ, ຮອບຄອບ, ຖີ່ຖ້ວນ, ບົນພື້ນຖານຄວາມເປັນເອກະພາບ, ມີຄວາມຕັດສິນໃຈໝັ້ນແກ່ນຂອງພະນັກງານນັກຮົບທົ່ວກອງພັນ ແລະ ດ້ວຍການອຸ້ມຊູຊ່ວຍເຫຼືອຂອງປະຊາຊົນເຂດຊຽງຂວາງ, ກອງພັນທີ 2 ໄດ້ສ້າງວີລະກຳດ້ວຍການຕັດສິນໃຈບັນຊາກອງທະຫານຜ່າວົງປິດລ້ອມອັນແໜ້ນໜາຂອງສັດຕູ ໄປສູ່ເຂດທີ່ໝັ້ນປະຕິວັດໃນວັນທີ 18 ພຶດສະພາ 1959 ດ້ວຍຄວາມພິລະອາດຫານ ແລະ ມີໄຊ. ກອງຕຳຫຼວດຈະລາຈອນເມືອງຈັນທະບູລີ ໄດ້ເອົາໃຈໃສ່ໃນການລະບາຍການສັນຈອນໃຫ້ມີຄວາມລົງລຽນ. ກອງຕຳຫຼວດຈະລາຈອນເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ເພີ່ມທະວີການເອົາໃຈໃສ່ຈັດຕັ້ງປະຕິບັດໜ້າທີ່ລະບາຍການສັນຈອນໃຫ້ຜູ້ໃຊ້ລົດໃຊ້ຖະໜົນ ໂດຍເນັ້ນໜັກໃນຈຸດທີ່ມີການຈະລາຈອນແອອັດ, ໜາແໜ້ນ ແລະ ຈຸດສຳຄັນຕ່າງໆພາຍໃນເມືອງ, ໂດຍສະເພາະຈຸດເສັ້ນທາງສາມແຍກຫ້ວຍຫົງ, ຈຸດຕະຫຼາດຫ້ວຍຫົງ ໃຫ້ມີຄວາມລົງລຽນ, ໂດຍໄດ້ຈັດກຳລັງເຈົ້າໜ້າທີ່ປະຈຳການໃນທຸກໆມື້ ໃນໂມງລັດຖະການ ນັບແຕ່ວັນຈັນເຖິງວັນສຸກ ໃນຊົ່ວໂມງຮີບດ່ວນ ທັງໃນຊ່ວງເຊົ້າ ແລະ ຊ່ວງແລງ ເພື່ອອຳນວຍຄວາມສະດວກໃຫ້ແກ່ປະຊາຊົນຜູ້ທີ່ໃຊ້ລົດໃຊ້ຖະໜົນ ໃຫ້ຫຼຸດຜ່ອນຄວາມແອອັດໃນການສັນຈອນ. ທ່ານພັນຕີ ສີຈັນ ດວງສະຫງ່າ ເຈົ້າໜ້າທີ່ຕຳຫຼວດຈະລາຈອນ ສັງກັດຢູ່ກອງຕຳຫຼວດຈະລາຈອນເມືອງຈັນທະບູລີ ໄດ້ໃຫ້ຮູ້ວ່າ ໃນວັນທີ 18 ພຶດສະພາ 2026 ຈະໄດ້ມີການຈັດຕັ້ງປະຕິບັດ ໜ້າທີ່ລະບາຍການຈະລາຈອນ, ລະບາຍລົດຢູ່ທີ່ຈຸດສາມແຍກຕະຫຼາດຫ້ວຍຫົງໃນແຕ່ລະວັນ, ເຊິ່ງແມ່ນການປະຕິບັດຕາມພາລະບົດບາດ ແລະ ການມອບໝາຍຂອງພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ກໍຄືກອງຕຳຫຼວດຈະລາຈອນເມືອງຈັນທະບູລີ ເພື່ອແກ້ໄຂບັນຫາການສັນຈອນທີ່ແອອັດ, ເຮັດໃຫ້ການສັນຈອນຂອງປະຊາຊົນຜູ້ໃຊ້ລົດໃຊ້ຖະໜົນໃນຊົ່ວໂມງຮີບດ່ວນ ໃຫ້ມີຄວາມໂລ່ງລຽນ, ປອດໄພ ແລະ ຫຼຸດຜ່ອນບັນຫາລົດຕິດ. ເຊິ່ງໃນຕອນຊ່ວງເຊົ້າແມ່ນໄດ້ເລີ່ມຈັດຕັ້ງປະຕິບັດໜ້າທີ່ລະບາຍການສັນຈອນ ແມ່ນເລີ່ມເວລາ 7 ໂມງ 00 ຫາ 9 ໂມງ 00 ແລະ ຊ່ວງແລງເລີ່ມແຕ່ເວລາ 16 ໂມງ 00 ຈົນຮອດເວລາ 18 ໂມງ 00. ຜ່ານການຈັດຕັ້ງປະຕິບັດຕົວຈິງ ເຫັນໄດ້ວ່າປະຊາຊົນຜູ້ໃຊ້ລົດໃຊ້ຖະໜົນ ໄດ້ໃຫ້ຄວາມຮ່ວມມືປະຕິບັດຕາມກົດລະບຽບ, ປະຕິບັດຕາມການບອກທິດທາງຂອງເຈົ້າໜ້າທີ່, ເຮັດໃຫ້ການສັນຈອນຢູ່ໃນຈຸດດັ່ງກ່າວຫັ້ນແມ່ນມີຄວາມເປັນລະບຽບຮຽບຮ້ອຍ, ບໍ່ມີຄວາມແອອັດຫຼາຍເກີນໄປ, ເຮັດໃຫ້ການເດີນທາງຂອງປະຊາຊົນໃນແຕ່ລະວັນມີຄວາມສະດວກ, ວ່ອງໄວ ແລະ ປອດໄພຂຶ້ນກວ່າເກົ່າ ແລະ ຍັງໄດ້ຮຽກຮ້ອງມາຍັງຜູ້ໃຊ້ລົດໃຊ້ຖະໜົນ ໃຫ້ປະຕິບັດຕາມກົດລະບຽບຈະລາຈອນຢ່າງເຂັ້ມງວດ ເພື່ອຮ່ວມກັນສ້າງຄວາມປອດໄພ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມ, ກໍຄືເຮັດໃຫ້ການສັນຈອນໄປມາໃນຊົ່ວໂມງຮີບດ່ວນ ມີຄວາມສະດວກສະບາຍ, ວ່ອງໄວ ແລະ ປອດໄພ, ຫຼຸດຜ່ອນການເກີດອຸບັດຕິເຫດ ແລະ ບັນຫາລົດຕິດ. ມາທີ່ແຈ້ງການຂອງຄະນະກຳມະການປົກຄອງເມືອງທ່າໂທມ ແຂວງໄຊສົມບູນ ທີ່ໄດ້ອອກແຈ້ງການເມື່ອບໍ່ດົນມານີ້ ກ່ຽວກັບການໃຫ້ຂໍ້ມູນການບຸກລຸກປ່າ, ຈູດປ່າ ແລະ ຈັບຈອງປ່າ, ເຊິ່ງຈະໄດ້ຮັບລາງວັນ 5 ເຖິງ 20 ລ້ານກີບ ຖ້າປະຊາຊົນພົບເຫັນການຈັບຈອງພື້ນທີ່ປ່າ, ຖາງປ່າ ແລະ ກໍ່ໃຫ້ເກີດໄຟໄໝ້ລາມປ່າ ແລະ ແຈ້ງຕໍ່ເຈົ້າໜ້າທີ່. ເມື່ອບໍ່ດົນມານີ້, ອີງຕາມແຈ້ງການຂອງຄະນະກຳມະການປົກຄອງເມືອງທ່າໂທມ ແຂວງໄຊສົມບູນ ໄດ້ອອກແຈ້ງການກ່ຽວກັບການໃຫ້ຂໍ້ມູນບຸກລຸກປ່າ, ຈູດປ່າ ແລະ ຈັບຈອງປ່າ ດັ່ງນີ້. ໜຶ່ງ, ການບຸກລຸກຈັບຈອງປ່າ, ພື້ນທີ່ປ່າ, ການຖາງປ່າ, ທຳລາຍປ່າ ແລະ ກໍ່ໃຫ້ເກີດມີໄຟລາມປ່າ. ຖ້າຫາກບຸກຄົນ, ນິຕິບຸກຄົນໃດພົບເຫັນ ຫຼື ໃຫ້ຂໍ້ມູນຫຼັກຖານລະອຽດຕໍ່ຜູ້ລະເມີດ, ແມ່ນໃຫ້ລາຍງານຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ເພື່ອດຳເນີນຄະດີຕາມກົດໝາຍ. ສອງ, ໃນກໍລະນີການໃຫ້ຂໍ້ມູນທີ່ມີຄວາມຈິງ ແລະ ເປັນຫຼັກຖານນຳໄປດຳເນີນຄະດີຕໍ່ຜູ້ລະເມີດ, ຜູ້ລາຍງານແມ່ນຈະໄດ້ຮັບບຳເໜັດເປັນເງິນ 5 ລ້ານເຖິງ 20 ລ້ານກີບຕໍ່ບຸກຄົນ, ນິຕິບຸກຄົນທີ່ໃຫ້ຂໍ້ມູນ, ທາງການຈັດຕັ້ງພາກລັດແມ່ນຈະຮັກສາຄວາມລັບ. ສາມ, ມອບໃຫ້ຫ້ອງການກະສິກຳ ແລະ ສິ່ງແວດລ້ອມເປັນເຈົ້າການໃນການຕິດຕາມ ແລະ ກວດກາໃຫ້ເຂັ້ມງວດ. ຖ້າພົບເຫັນມີການລະເມີດລະບຽບກົດໝາຍ, ແມ່ນໃຫ້ສຶກສາອົບຮົມ, ປັບໃໝຕາມລະບຽບການ. ສີ່, ແມ່ນມອບໃຫ້ປະທານຄະນະກຳມະການປົກຄອງຕາແສງເປັນເຈົ້າການ ປະສານສົມທົບກັບອົງການປົກຄອງບ້ານໃນການຄຸ້ມຄອງ, ຕິດຕາມ ແລະ ກວດກາໃຫ້ເຂັ້ມງວດ, ພ້ອມທັງນຳເອົາເນື້ອໃນແຈ້ງການສະບັບດັ່ງກ່າວນີ້ ນຳໄປເຜີຍແຜ່ໃຫ້ແກ່ພໍ່ແມ່ປະຊາຊົນພາຍໃນບ້ານໃຫ້ເຂົ້າໃຈ ແລະ ເຊື່ອມຊຶມຢ່າງເລິກເຊິ່ງອີກດ້ວຍ. ເຈົ້າ, ເມື່ອເວົ້າເຖິງມາ ມາດຕະການດັ່ງກ່າວນີ້ກໍຈະເປັນອີກສ່ວນໜຶ່ງໃນການຊ່ວຍເຮັດໃຫ້ຜູ້ທີ່ມີການລັກລອບການຈັບຈອງປ່າ ຫຼືວ່າການຈູດປ່າແບບບໍ່ໄດ້ຮັບອະນຸຍາດ, ທ່ານກໍຈະມີຄວາມຜິດເນາະ ຕາມທີ່ເພິ່ນໄດ້ມີການແຈ້ງການນີ້. ແຕ່ສິ່ງທີ່ສຳຄັນ ຖ້າຫາກວ່າທ່ານໃດທີ່ເປັນຜູ້ທີ່ໃຫ້ຂໍ້ມູນແກ່ທາງເຈົ້າໜ້າທີ່ ກໍຈະມີລາງວັນໃຫ້. ເຈົ້າ. ມູນຄ່າຕັ້ງແຕ່ 5 ລ້ານກີບເຖິງ 10 ລ້ານກີບນະ. ນີ້ກໍເປັນເພື່ອເປັນການຫຼຸດຜ່ອນບັນຫາໄຟໄໝ້ລາມປ່າ, ເພາະວ່າປີນີ້ກໍເປັນອີກປີໜຶ່ງທີ່ໄດ້ຮັບຜົນກະທົບໜັກເຊັ່ນດຽວກັນ. ມາເບິ່ງທີ່ຂ່າວທາງການນຳຂອງທາງແຂວງໄຊຍະບູລີ ໄດ້ມີການຊຸກຍູ້ໂຄງການກໍ່ສ້າງຕ້ານເຈື່ອນຢູ່ສອງເມືອງ. ແຫຼ່ງຂ່າວຈາກທາງແຂວງໄຊຍະບູລີເພິ່ນໄດ້ຮູ້ວ່າ ໃນລະຫວ່າງວັນທີ 15 ເຖິງວັນທີ 16 ພຶດສະພາ 2026 ທີ່ຜ່ານມານີ້, ທ່ານ ບຸດສະກອນ ອິນທະລັງສີ ຮອງປະທານຄະນະກຳມະການປົກຄອງແຂວງໄຊຍະບູລີ ພ້ອມດ້ວຍຄະນະໄດ້ລົງໄປຕິດຕາມ ແລະ ກໍຊຸກຍູ້ໂຄງການກໍ່ສ້າງຕ້ານເຈື່ອນນ້ຳເຫືອງຢູ່ທີ່ເມືອງແກ່ນທ້າວ ແລະ ກໍເມືອງບໍ່ແຕນ ແຂວງໄຊຍະບູລີ. ການລົງໄປຕິດຕາມ ແລະ ຊຸກຍູ້ໂຄງການດັ່ງກ່າວນີ້ ກໍແມ່ນເພື່ອເປັນການກະຕຸກຊຸກຍູ້ໃຫ້ກັບທາງພາກສ່ວນທີ່ກ່ຽວຂ້ອງຂອງແຕ່ລະເມືອງ ແລະ ບັນດາບໍລິສັດທີ່ຮັບເໝົາໃນການກໍ່ສ້າງ ໃຫ້ເອົາໃຈໃສ່ເລັ່ງໃນການກໍ່ສ້າງຕ້ານເຈື່ອນຢູ່ແຕ່ລະຈຸດຂອງທັງສອງເມືອງນີ້ໃຫ້ສຳເລັດໂດຍພື້ນຖານ ກ່ອນທີ່ລະດູຝົນຈະມາເຖິງ. ທັງນີ້ກໍເພື່ອເປັນການຮັບປະກັນເຮັດໃຫ້ການກໍ່ສ້າງນັ້ນມີຄວາມສະດວກ ແລະ ເຮັດສຳເລັດກ່ອນໜ້າທີ່ຈະມີນ້ຳນອງເກີດຂຶ້ນເນາະ. ແລະ ໂຄງການກໍ່ສ້າງຕ້ານເຈື່ອນໃນແຕ່ລະຈຸດຂອງທັງສອງເມືອງນີ້ ມາຮອດປັດຈຸບັນນີ້ແມ່ນມີຄວາມຄືບໜ້າໄປແລ້ວ, ໂດຍສະເພາະກໍແມ່ນເມືອງແກ່ນທ້າວ ຈຸດຢູ່ທີ່ບ້ານພວນ ມີຄວາມຍາວ 590 ແມັດ, ການກໍ່ສ້າງແມ່ນສຳເລັດໄປແລ້ວ 91 ກວ່າສ່ວນຮ້ອຍ. ສ່ວນວ່າບ້ານຈອມແກ້ວ ຢູ່ທີ່ຄວາມຍາວນີ້ແມ່ນ 2042 ແມັດ, ສຳເລັດໄປແລ້ວ 54 ກວ່າສ່ວນຮ້ອຍ. ຈຸດເຂດບ້ານ ຄອນຕາປູ ແມ່ນມີຄວາມຍາວແມ່ນ 2,000 ແມັດ, ສຳເລັດໄປແລ້ວແມ່ນ 73 ກວ່າສ່ວນຮ້ອຍ. ສ່ວນເຂດບ້ານໂພນສະຫວ່າງຫາບ້ານຄອນຕາປູ ທີ່ມີຄວາມຍາວ 3,025 ແມັດ, ສຳເລັດໄປແລ້ວແມ່ນເກືອບ 40 ສ່ວນຮ້ອຍ. ຢູ່ຈຸດບ້ານຈອມແກ້ວ ເຂດນ້ຳປະປາ ມີຄວາມຍາວ 2,500 ແມັດ, ສຳເລັດໄປແລ້ວ 12 ກວ່າສ່ວນຮ້ອຍ. ສຳລັບເມືອງບໍ່ແຕນ ຈຸດເຂດບ້ານນາຄາ ໄລຍະ 1 ທີ່ມີຄວາມຍາວ 2,680 ແມັດ, ການກໍ່ສ້າງສຳເລັດໄປແລ້ວ 67 ກວ່າສ່ວນຮ້ອຍ ແລະ ຈຸດເຂດບ້ານນາຄາ ໄລຍະ 2 ມີຄວາມຍາວນີ້ແມ່ນ 1,040 ແມັດ, ການກໍ່ສ້າງແມ່ນສຳເລັດໄປແລ້ວ 26 ສ່ວນຮ້ອຍ. ສະມາຄົມມິດຕະພາບຫວຽດນາມລາວປະຈຳແຂວງໄທຫວຽນ ສາທາລະນະລັດສັງຄົມນິຍົມຫວຽດນາມ ພົບປະແລກປ່ຽນບົດຮຽນກັບພະແນກສຶກສາທິການ ແລະ ກິລາແຂວງບໍລິຄຳໄຊ. ສະມາຄົມມິດຕະພາບຫວຽດນາມລາວປະຈຳແຂວງໄທຫວຽນ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ພົບປະແລກປ່ຽນບົດຮຽນຮ່ວມກັບພະແນກສຶກສາທິການ ແລະ ກິລາແຂວງບໍລິຄຳໄຊ ຢູ່ທີ່ພະແນກສຶກສາທິການ ແລະ ກິລາແຂວງບໍລິຄຳໄຊ ໂດຍແມ່ນທ່ານ ພົບເພັດ ກຸນນະວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ ຝ່າຍແຂວງໄທຫວຽນ ນຳໂດຍສະຫາຍ ຫງວຽນ ກົງເຍືອງ ຮອງປະທານຜູ້ປະຈຳການສະມາຄົມມິດຕະພາບຫວຽດນາມລາວປະຈຳແຂວງໄທຫວຽນ ພ້ອມດ້ວຍຄະນະຜູ້ແທນທັງສອງຝ່າຍເຂົ້າຮ່ວມ. ກອງປະຊຸມໄດ້ແລກປ່ຽນບົດຮຽນຮ່ວມກັນໃນການຮ່ວມມືກ່ຽວກັບການກໍ່ສ້າງ ແລະ ພັດທະນາຊັບພະຍາກອນມະນຸດ, ການເຊື່ອມໂຍງບັນດາໂຮງຮຽນວິທະຍາໄລທີ່ຂຶ້ນກັບສະມາຄົມບັນດາວິທະຍາໄລ, ໂຮງຮຽນເສດຖະກິດ, ເຕັກນິກຂອງແຂວງໄທຫວຽນ. ໃນການພົບປະນີ້, ແຂວງໄທຫວຽນເຫັນດີມອບທຶນການສຶກສາໃຫ້ນັກສຶກສາແຂວງບໍລິຄຳໄຊມາຮຽນທີ່ແຂວງໄທຫວຽນ ໃນສົກຮຽນປີ 2026-2027. ໃນນັ້ນ, ວິທະຍາໄລທ່ອງທ່ຽວດາລາດຈະຮັບນັກຮຽນຂອງແຂວງບໍລິຄຳໄຊຈຳນວນ 20 ຫາ 30 ທຶນ ໃນໄລຍະຮຽນ 4 ປີ. ບໍລິສັດຫຸ້ນສ່ວນຈຳກັດຜູ້ດຽວພັດທະນາຊັບພະຍາກອນມະນຸດ ດາຍເຍືອງ ເຊິ່ງເປັນຄະນະສະມາຄົມມິດຕະພາບຫວຽດນາມລາວປະຈຳແຂວງໄທຫວຽນ ສາທາລະນະລັດສັງຄົມຫວຽດນາມ ມອບທຶນການສຶກສາຈຳນວນ 50 ທຶນ ໃຫ້ນັກຮຽນຈົບມັດທະຍົມສຶກສາຕອນປາຍ ມ.7 ມາຮຽນຢູ່ວິທະຍາໄລໄທຫວຽນ ແລະ ບັນດາວິທະຍາໄລອື່ນໆ. ນັກສຶກສາທີ່ຮຽນປີສຸດທ້າຍຈະໄດ້ລົງຝຶກງານປະຕິບັດຕົວຈິງທີ່ວິສາຫະກິດ FDI ຂອງບໍລິສັດດາຍເຍືອງ. ພ້ອມນີ້, ສະຖາບັນພັດທະນາການສຶກສາວິຊາຊີບ ATEC ແມ່ນເປັນຂົວຕໍ່ປະສານງານກັບບັນດາມະຫາວິທະຍາໄລທີ່ຫວຽດນາມ, ພ້ອມທັງກໍ່ສ້າງຫຼັກສູດປະລິນຍາໂທໃຫ້ບັນດາພະນັກງານ ແລະ ຜູ້ທີ່ມີຄວາມສົນໃຈຮຽນຢູ່ແຂວງບໍລິຄຳໄຊ ໄດ້ຮັບຫຼຸດຄ່າຮຽນ 50 ສ່ວນຮ້ອຍ ຕາມລະບຽບຂອງແຕ່ລະມະຫາວິທະຍາໄລ ໃຫ້ພະນັກງານແຂວງບໍລິຄຳໄຊ ແລະ ຊ່ວຍເຫຼືອຕຳລາຮຽນໃຫ້ພະແນກສຶກສາທິການ ແລະ ກິລາແຂວງບໍລິຄຳໄຊ. ພ້ອມນີ້ໃນພິທີຍັງໄດ້ລົງນາມເຊັນບົດບັນທຶກຮ່ວມກັນລະຫວ່າງພະແນກສຶກສາທິການ ແລະ ກິລາແຂວງບໍລິຄຳໄຊ, ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະມາຄົມມິດຕະພາບຫວຽດນາມລາວ ປະຈຳແຂວງໄທຫວຽນ ສາທາລະນະລັດສັງຄົມນິຍົມຫວຽດນາມ ໂດຍແມ່ນທ່ານ ໂພເພັດ ກຸນນະວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງບໍລິຄຳໄຊ ແລະ ທ່ານ ຫງວຽນ ກົງເຍືອງ ຮອງປະທານຜູ້ປະຈຳການສະມາຄົມມິດຕະພາບຫວຽດນາມລາວ ປະຈຳແຂວງໄທຫວຽນ ສາທາລະນະລັດສັງຄົມນິຍົມຫວຽດນາມ ໂດຍສ່ອງໜ້າຄະນະຜູ້ແທນທັງສອງຝ່າຍເຂົ້າຮ່ວມ. ເລຂາພັກແຂວງ, ປະທານສະພາປະຊາຊົນແຂວງຄຳມ່ວນ ໄດ້ລົງໄປຊຸກຍູ້ວຽກງານຂອງການເກັບກູ້ລະເບີດຢູ່ທີ່ບ້ານວັງພົນ ຂອງເມືອງບົວລະພາ ແຂວງຄຳມ່ວນ. ທ່ານ ໄຊຊະນະ ໂຄດພູທອນ ເລຂາພັກແຂວງ, ປະທານສະພາປະຊາຊົນແຂວງຄຳມ່ວນ ໄດ້ລົງຕິດຕາມ ແລະ ຊຸກຍູ້ວຽກງານເກັບກູ້ລະເບີດ ພ້ອມທັງເຄື່ອນໄຫວເບິ່ງຮ່ອງຮອຍປະຫວັດສາດຂຸມລະເບີດ ຢູ່ບ້ານວັງຄົນ ເມືອງບົວລະພາ ໂດຍມີການນຳຂອງເມືອງ ພ້ອມດ້ວຍຫົວໜ້າພະແນກການກ່ຽວຂ້ອງ ແລະ ເຈົ້າໜ້າທີ່ທ້ອງຖິ່ນເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ໄຊຊະນະ ໂຄດພູທອນ ໄດ້ຮັບຟັງລາຍງານຈາກການນຳເມືອງ ກ່ຽວກັບຂໍ້ມູນໂດຍສັງເຂບຂອງວຽກງານເກັບກູ້ລະເບີດບໍ່ທັນແຕກໃນພື້ນທີ່, ເຊິ່ງເປັນເຂດທີ່ໄດ້ຮັບຜົນກະທົບຈາກລະເບີດໃນໄລຍະສົງຄາມ ແລະ ຍັງຄົງເປັນໄພອັນຕະລາຍຕໍ່ຊີວິດ ແລະ ຊັບສິນຂອງປະຊາຊົນ. ນອກຈາກນັ້ນ, ທ່ານ ໄຊຊະນະ ຍັງໄດ້ໃຫ້ຄວາມສົນໃຈຕໍ່ການອະນຸລັກ ແລະ ສົ່ງເສີມຮ່ອງຮອຍປະຫວັດສາດຂຸມລະເບີດໃນເຂດດັ່ງກ່າວ, ໂດຍສະເພາະຢູ່ຜາວັງມົນ ໃຫ້ກາຍເປັນແຫຼ່ງຮຽນຮູ້ ແລະ ແຫຼ່ງທ່ອງທ່ຽວທີ່ສະທ້ອນໃຫ້ເຫັນເຖິງຮ່ອງຮອຍຂອງປະຫວັດສາດ ແລະ ຄວາມຊົງຈຳຂອງປະຊາຊົນລາວໃນໄລຍະຜ່ານມາ. ແຂວງຜົ້ງສາລີເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9. ສຳນັກງານປົກຄອງແຂວງໄດ້ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ຂອງສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໂດຍພະອາຈານ ສີທົນ ໄຊຍະວົງສອນ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ມີພະອາຈານ ດວງຈັນ ວົງພາສີ ປະທານອົງການພຸດທະສາສະໜາສຳພັນແຂວງ ເປັນກຽດເຂົ້າຮ່ວມ, ມີທ່ານ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານເສດຖະກິດຂັ້ນແຂວງ, ມີບັນດາສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ສູນກາງແນວລາວສ້າງຊາດ, ສຳນັກງານນາຍົກລັດຖະມົນຕີ, ຄະນະອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ພະສົງສາມະເນນອ້ອມຂ້າງເທດສະບານ, ຫົວໜ້າ, ຮອງຫົວໜ້າພະແນກການ, ພາກສ່ວນທີ່ກ່ຽວຂ້ອງແນວລາວສ້າງຊາດເມືອງເຈັດເມືອງ, ເລຂານາຍບ້ານແນວໂຮມສີລະວັດ 13 ໝູ່ບ້ານເທດສະບານແຂວງເຂົ້າຮ່ວມ. ພະອາຈານ ຄຳດີ ຄຳພິລາປັນໂຍ ຮອງປະທານອົງການພຸດທະສາສະໜາສຳພັນລາວແຂວງຜົ້ງສາລີ ໄດ້ລາຍງານຜົນສຳເລັດໃນການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ແຂວງຜົ້ງສາລີ ປະກອບມີເຈັດເມືອງ, ມີ 15 ຊົນເຜົ່າ, ມີຜູ້ເຊື່ອຖືສາສະໜາພຸດກວມ 60.6 ສ່ວນຮ້ອຍຂອງພົນລະເມືອງທົ່ວແຂວງ. ອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ແຂວງ ເປັນອົງການບໍລິຫານພະສົງສູງສຸດໃນລະດັບທ້ອງຖິ່ນ ທີ່ຂຶ້ນກັບສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ແລະ ຕິດພັນຢ່າງໃກ້ຊິດກັບອົງການປົກຄອງແຂວງ. ການນັບຖືມີຄວາມຫຼາກຫຼາຍຕາມຮີດຄອງເຜົ່າ, ມີລັກສະນະເດັ່ນແບບເຜົ່າລືເມືອງບຸນໃຕ້ຍອດອູ, ແບບລາວລືປະສົມປະສານແມ່ນເມືອງບຸນເໜືອ, ເມືອງຜົ້ງສາລີ, ແບບລາວດັ້ງເດີມບູຮານທີ່ໄດ້ຮັບອິດທິພົນຈາກຫຼວງພະບາງ, ເມືອງສຳພັນ, ເມືອງຂວາ, ເມືອງໃໝ່. ຄະນະບໍລິຫານງານອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ແຂວງຜົ້ງສາລີ ຊຸດທີ 3 ປະກອບມີຄະນະທີ່ປຶກສາສາມອົງ, ປະທານໜຶ່ງອົງ, ຮອງປະທານສອງອົງ ແລະ ຄະນະບໍລິຫານງານທັງໝົດ 25 ອົງ, ປັດຈຸບັນມີ 23 ອົງ, ໂດຍແບ່ງຄວາມຮັບຜິດຊອບອອກເປັນໜຶ່ງຫ້ອງການບໍລິຫານງານ ແລະ ຫ້າກຳມາທິການ ແລະ ພະສົງ. ທົ່ວແຂວງມີວັດທັງໝົດ 140 ວັດ, ວັດທີ່ມີພະສົງຢູ່ 49 ວັດ, ວັດທີ່ບໍ່ມີພະສົງຢູ່ 91 ວັດ, ມີພະສົງສາມະເນນທັງໝົດ 263 ອົງ, ພະພິກຂຸ 55 ອົງ ແລະ ສາມະເນນ 208 ຕົນ ແລະ ໄດ້ສ້າງຕັ້ງໂຮງຮຽນມັດທະຍົມສົມບູນສົງແຂວງຜົ້ງສາລີໄດ້ໜຶ່ງຫຼັງ, ສ້າງຂຶ້ນເປັນຄັ້ງທຳອິດທີ່ວັດໂພນທອງ ບ້ານໂພນໂຮມ ເມືອງບຸນເໜືອ ແຂວງຜົ້ງສາລີ ແລະ ມາຮອດປັດຈຸບັນ ສະຖິຕິການສຶກສາໃນສົກຮຽນ 2025 ຫາ 26 ມີນັກຮຽນສົງ 58 ຕົນ ແລະ ຄາລະວາດ 12 ນ້ອງ ເຂົ້າຮຽນ. ນອກນີ້ ຍັງມີນັກຮຽນສົງທີ່ໄປຮຽນຮ່ວມກັບສາຍສາມັນສຶກສາອີກ 140 ຕົນ, ມີບຸກຄະລາກອນຄູອາຈານທັງໝົດ 22 ອົງ. ການກໍ່ສ້າງນຳພາອອກຕົນຍາດໂຍມ ບູລະນະປະຕິວັດສັງຂອນວັດວາອາຮາມ, ກຸຕິວິຫານ, ຖະໜົນຫົນທາງ, ລວມມູນຄ່າການກໍ່ສ້າງທົ່ວແຂວງປະມານ 24 ຕື້ກີບ. ຈາກນັ້ນ ພະອາຈານຄະນະບໍລິຫານງານປະຈຳການສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໄດ້ຜ່ານຄຳສັ່ງຂອງປະທານສູນກາງອົງການພຸດທະສາສະໜາສຳພັນລາວ ວ່າດ້ວຍການເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ພ້ອມທັງລາຍງານວິໄສທັດ, ທິດທາງແຜນການວຽກງານຈຸດສຸມ ແລະ ແຜນພັດທະນາຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ຕື່ມອີກ. ກອງປະຊຸມດັ່ງກ່າວຈັດຂຶ້ນໃນວັນທີ 23 ທັນວາ 2025 ທີ່ຫໍປະຊຸມແຫ່ງຊາດ ນະຄອນຫຼວງວຽງຈັນ. ຄະນະຜູ້ແທນພະສົງ ແລະ ແຂກເຊີນທັງໝົດ 1,123 ອົງ, ແພດຍິງ 350 ທ່ານ, ໃນນີ້ຜູ້ແທນສົມບູນຈຳນວນ 330 ອົງ. ກອງປະຊຸມໃຫຍ່ໄດ້ຄົ້ນຄວ້າຢ່າງເລິກເຊິ່ງ ແລະ ໄດ້ຮັບຮອງເອົາຢ່າງເປັນເອກະພາບຕໍ່ບົດລາຍງານຜົນສຳເລັດການເຄື່ອນໄຫວວຽກງານຕະຫຼອດໄລຍະ 5 ປີ, ຮັບຮອງເອົາທິດທາງແຜນການວຽກງານຈຸດສຸມ ແລະ ແຜນພັດທະນາອົງການພຸດທະສາສະໜາ 5 ປີຕໍ່ໜ້າ, ເຊິ່ງຈະປະກອບມີ 11 ວຽກຈຸດສຸມ, ເຈັດແຜນງານ, 24 ໂຄງການ, 58 ກິດຈະກຳ. ຮັບຟັງການປະກອບຄຳເຫັນຂອງບັນດາກະຊວງອົງການປະກອບມີສາມພາກສ່ວນຄື ກະຊວງວັດທະນະທຳ ແລະ ການທ່ອງທ່ຽວ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ສູນກາງແນວລາວສ້າງຊາດ ໄດ້ຄົ້ນຄວ້າ ແລະ ເປັນເອກະພາບສູງ ຮັບຮອງເອົາຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ສະໄໝທີ 9 ຈຳນວນ 99 ອົງ, ໄດ້ຮັບຮອງຄະນະກຳມະການບໍລິຫານງານປະຈຳການຈຳນວນ 26 ອົງ. ທ່ານຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍຄະນະໄດ້ເຂົ້າພົບກັບການນຳຂອງທາງແຂວງໄຊສົມບູນ. ໂດຍການຕ້ອນຮັບຂອງທ່ານ ພົນຈັດຕະວາ ບົວພັນ ອິນທະປັນຍາ ປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍຄະນະເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານປະທານຄະນະກຳມະການປົກຄອງແຂວງໄຊສົມບູນ ໄດ້ກ່າວຕ້ອນຮັບ ພ້ອມທັງລາຍງານສະພາບລວມຂອງແຂວງໂດຍຫຍໍ້, ໂດຍສະເພາະແມ່ນວຽກງານກະສິກຳ ແລະ ສິ່ງແວດລ້ອມແຂວງ ໃຫ້ທ່ານຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍຄະນະໄດ້ຮັບຊາບ. ຈາກນັ້ນ, ທ່ານປະລິນຍາເອກ ນາງ ຈັນທະຄອນ ບົວລະພັນ ພ້ອມດ້ວຍຄະນະໄດ້ເຂົ້າຮ່ວມກອງປະຊຸມ ແລະ ຮັບຟັງການລາຍງານການຈັດຕັ້ງປະຕິບັດວຽກງານພະແນກກະສິກຳ ແລະ ສິ່ງແວດລ້ອມແຂວງ ທີ່ຫ້ອງປະຊຸມພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໂດຍມີທ່ານ ພູແກ້ວ ອິນທະວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ພ້ອມດ້ວຍຫົວໜ້າຂະແໜງ, ຮອງຂະແໜງ ແລະ ພະນັກງານພາຍໃນພະແນກເຂົ້າຮ່ວມຕ້ອນຮັບ. ໂອກາດດັ່ງກ່າວ, ທ່ານ ພູແກ້ວ ອິນທະວົງ ໄດ້ລາຍງານການເຄື່ອນໄຫວວຽກງານໃນໄລຍະຜ່ານມາ, ໂດຍສະເພາະແມ່ນຜົນສຳເລັດ, ຂໍ້ສະດວກ ແລະ ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດວຽກງານ, ລວມທັງຂໍ້ສະເໜີຕ່າງໆທີ່ທາງພະແນກກະສິກຳ ແລະ ສິ່ງແວດລ້ອມຍັງຂາດເຂີນ, ເປັນຕົ້ນແມ່ນວຽກງານໂຄງການປູກດອກໄມ້ເມືອງໜາວ, ການປູກພືດຜັກໃນເຮືອນຮົ່ມ ແລະ ໝາກໄມ້ເປັນສິນຄ້າ, ວຽກງານການຟື້ນຟູການແກ້ໄຂໄພພິບັດຢູ່ແຂວງໄຊສົມບູນ ແລະ ບຸກຄະລາກອນ ເພື່ອໃຫ້ທ່ານຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມໄດ້ຮັບຊາບ ແລະ ນຳໄປຄົ້ນຄວ້າພິຈາລະນາຊ່ວຍແຂວງໄຊສົມບູນໃນຕໍ່ໜ້າ. ຂະນະດຽວກັນ, ຜູ້ເຂົ້າຮ່ວມໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນ, ແລກປ່ຽນບົດຮຽນເຊິ່ງກັນແລະກັນຕື່ມອີກ. ໃນຕອນທ້າຍ, ທ່ານປະລິນຍາເອກ ນາງ ຈັນທະຄອນ ບົວລະພັນ ໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມ, ເຊິ່ງກ່ອນອື່ນທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ເນັ້ນໜັກໃຫ້ຄະນະພະແນກສືບຕໍ່ເອົາໃຈໃສ່ປະຕິບັດຕາມແຜນການທີ່ວາງໄວ້, ໂດຍສະເພາະແຜນ 5 ປີ ເພື່ອຕອບສະໜອງໃສ່ແຜນພັດທະນາຂອງກະຊວງໃຫ້ສຳເລັດ, ເພື່ອຫັນມາເປັນແຜນງານລະອຽດ, ສືບຕໍ່ເອົາໃຈໃສ່ຕິດຕາມກວດກາວຽກງານສະບຽງອາຫານ, ສິ່ງສຳຄັນແມ່ນການຜະລິດເປັນສິນຄ້າ, ພ້ອມນີ້ໃຫ້ສືບຕໍ່ຊຸກຍູ້ຕິດຕາມກວດກາບັນດາໂຮງງານມັນຕົ້ນໃຫ້ລະອຽດຄັກແນ່ ເພື່ອບໍ່ໃຫ້ມີຜົນກະທົບຕໍ່ສິ່ງແວດລ້ອມ, ພ້ອມທັງເອົາໃຈໃສ່ຕິດຕາມປະສານງານກັບພາກສ່ວນທີ່ກ່ຽວຂ້ອງກ່ຽວກັບທີ່ດິນໃນການພັດທະນາປູກດອກໄມ້ເມືອງໜາວ, ພ້ອມນີ້ໃຫ້ຮັກສາຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນ ເພື່ອສືບຕໍ່ພັດທະນາວຽກງານກະສິກຳຂອງແຂວງໄຊສົມບູນໃຫ້ເຕີບໃຫຍ່ເຂັ້ມແຂງຢ່າງບໍ່ຢຸດຢັ້ງ ແລະ ວຽກງານອື່ນໆທີ່ປິ່ນອ້ອມ ກໍໃຫ້ຈັດຕັ້ງປະຕິບັດຕາມແຜນການທີ່ວາງໄວ້. ໄດ້ມີພິທີປະກາດສ້າງຕັ້ງສາມຕາແສງຂອງເມືອງລະມາມ ແຂວງເຊກອງ. ທີ່ສະໂມສອນຂອງເມືອງ ໂດຍການເປັນປະທານຂອງທ່ານ ວົງເດືອນ ຈັນທະບຸດຊຽງ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ທ່ານ ດາວີ ສວຍທະລັງສີ ກຳມະການປະຈຳພັກແຂວງ, ເລຂາພັກເມືອງລະມາມ, ທ່ານ ບົວໄລ ວິໄລວົງ ປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ທ່ານ ນາງ ຄັນທະລີ ວັນລະເບືອມ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຂຶ້ນຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງແຂວງ ວ່າດ້ວຍສ້າງຕັ້ງຕາແສງວຽງທອງ ຂຶ້ນກັບອົງການປົກຄອງເມືອງລະມາມ ແຂວງເຊກອງ, ຊຶ່ງກຳນົດເຂດແດນການປົກຄອງຂອງຕາແສງວຽງທອງ ປະກອບມີ 14 ບ້ານ ຄື ບ້ານຮ່ອງໄລ, ບ້ານໂນນໜອງຫວ້າ, ບ້ານໂພນ, ບ້ານໜອງບົງ, ບ້ານຕິ້ວ, ບ້ານແບງ, ບ້ານແກ້ງຫຼວງ, ບ້ານນາງຢອງ, ບ້ານປາກປູນ, ບ້ານປາກກະຢອງ, ບ້ານສອງຄອນ, ບ້ານປະຫຶງ, ບ້ານຕະໜຶມ, ບ້ານທຳເດັງໃໝ່ ແລະ ກຳນົດທີ່ຕັ້ງສຳນັກງານຄະນະກຳມະການປົກຄອງຕາແສງວຽງທອງ ຢູ່ບ້ານໂພນ. ຕາແສງຕຸຍປະກອບມີຫົກບ້ານ ຄື ບ້ານຕຸຍດານ, ບ້ານຫ້ວຍອາວັງຊ້າງ, ບ້ານນ້ຳຮຽງ, ບ້ານກະສັງກາງ, ບ້ານປະອໍ, ບ້ານປາກໂທນ ແລະ ກຳນົດທີ່ຕັ້ງສຳນັກງານຕາແສງຢູ່ບ້ານກະສັງກາງ. ຕາແສງອົງແກ້ວປະກອບມີແປດບ້ານ ຄື ບ້ານຈະວີກ, ບ້ານຕອກອົງແກ້ວ, ບ້ານປະຫຶງ, ບ້ານຈະນຳ, ບ້ານໂພນໄຜ່, ບ້ານຕາອຸ່ນ, ບ້ານນາເວີ, ບ້ານໄກ່ເງງ ແລະ ກຳນົດທີ່ຕັ້ງສຳນັກງານຕາແສງຢູ່ບ້ານຕອກອົງແກ້ວ. ຈາກນັ້ນຍັງໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍອະນຸມັດສ້າງຕັ້ງອົງຄະນະພັກຮາກຖານທັງສາມຕາແສງຕື່ມອີກ. ໂອກາດດຽວກັນນີ້, ທ່ານ ສົມເດດ ສາລີໂພດ ຮອງຫົວໜ້າຄະນະຈັດຕັ້ງເມືອງລະມາມ ໄດ້ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງເມືອງ ວ່າດ້ວຍແຕ່ງຕັ້ງປະທານ ແລະ ຮອງປະທານສາມຕາແສງ. ໃນນີ້ແຕ່ງຕັ້ງທ່ານ ນາງ ຈັນສະໄໝ ວົງວິກາ ກຳມະການພັກເມືອງ ເປັນປະທານຄະນະກຳມະການປົກຄອງຕາແສງວຽງທອງ, ແຕ່ງຕັ້ງທ່ານ ເອັມຮ້ອຍ ມິກດາວົງ, ທ່ານ ວິສໂກ ແພງສັງຄົມ ເປັນຮອງປະທານຄະນະກຳມະການປົກຄອງຕາແສງວຽງທອງ, ແຕ່ງຕັ້ງທ່ານ ສອນວົງໄຊ ວົງວຽງຈັນ ເປັນປະທານຄະນະກຳມະການປົກຄອງຕາແສງຕຸຍ, ທ່ານ ອຸໄທວັນ ແກ້ວປະດັບສີ ແລະ ທ່ານ ຜານໄຊ ສີສຸວັນ ເປັນຮອງປະທານຄະນະກຳມະການປົກຄອງຕາແສງຕຸຍ, ແຕ່ງຕັ້ງທ່ານ ສາຍຄອນ ບົວສີ ເປັນປະທານ, ທ່ານ ພັນຕີ ລຳຄອນ ພູມລະທິດາ ແລະ ທ່ານ ດອນໂທ ພິມມະສອນ ເປັນຮອງປະທານຄະນະກຳມະການປົກຄອງຕາແສງອົງແກ້ວ. ພ້ອມນີ້ກໍໄດ້ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງເມືອງ ວ່າດ້ວຍການແຕ່ງຕັ້ງຫົວໜ້າໜ່ວຍງານສາມຕາແສງ ແລະ ມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍບົ່ງຕົວແຕ່ງຕັ້ງຄະນະບໍລິຫານງານພັກຮາກຖານສາມຕາແສງຕື່ມອີກ. ທັງໝົດນີ້ຄືການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ. ພົບກັນໄດ້ໃໝ່ໃນການລາຍງານຂ່າວຕົ້ນຊົ່ວໂມງ. ສຳລັບພາກນີ້, ໂຄສົກທັງສອງ ພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.